ເຄ ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເລີຍເນາະ. ຕອນນີ້ກໍເພິ່ນຢູ່ທີ່ບ້ານຫ້ວຍແຂງພີ່ນ້ອງ ເຈີກັນອີກແລ້ວພີ່ນ້ອງ. ເພິ່ນກໍຊິວົນວຽນໄປວຽນມາຢູ່ແຖວໆນີ້ເນາະ. ຢ່າຟ້າວເບື່ອກັນເດີ ກໍຫຼາຍມື້ທີ່ວ່າເພິ່ນບໍ່ໄດ້ມາຫານ້ອງໆຢູ່ບ້ານຫ້ວຍແຂງເນາະ. ເພິ່ນກໍມີພາລະກິດຫຼາຍຢ່າງຫຼາຍອັນ ແຕ່ວ່າພຽງແຕ່ວ່າບ່າວເພິ່ນຍັງບໍ່ທັນໄດ້ເລີ່ມເຮັດເນາະ. ກະຄົນທີ່ຖ້າເບິ່ງກໍໃຈເຢັນໆເດີ ຖ້າເບິ່ງຖ້າຕິດຕາມບ່າວເພິ່ນໄປເລື້ອຍໆເນາະພີ່ນ້ອງ. ດຽວເພິ່ນຈະທະຍອຍເຮັດໃຫ້ມັນແລ້ວ ໃຫ້ມັນໝົດໄວໆ ແລ້ວກໍເລື່ອງພວກຂອງຕ້ອນຂອງຝາກແມ່ນຫຍັງ ບ່າວເພິ່ນກໍຕ້ອງສຶກສາຊະກ່ອນ ຕວດສອບຄັກແນ່ຊະກ່ອນ ກ່ອນທີ່ບ່າວເພິ່ນຈະເອົາໃຫ້ເຂົາເຈົ້າເນາະພີ່ນ້ອງ. ເອົາໃຫ້ສຸ່ມສີ່ສຸ່ມຫ້າບໍ່ໄດ້ເດ້ ດຽວມັນຈະມີຜົນເສຍຕໍ່ຄົນເອົາໃຫ້ເນາະພີ່ນ້ອງເນາະ. ເພາະວ່າເຂົາເຈົ້າຄ່ອນຂ້າງທີ່ຈະເປັນຄົນທີ່ແບບວ່າ ເປັນຄົນ ເຂົາຊິວ່າຢ່າງໜຶ່ງກໍຂໍອະນຸຍາດເນາະ ເປັນຄົນບ້ານນອກພີ່ນ້ອງ ບໍ່ຮູ້ວ່າ ບໍ່ຮູ້ເກົ້າຮູ້ສິບ ແບບວ່າເຂົາເຈົ້າບໍ່ໄດ້ຮ່ຳບໍ່ໄດ້ຮຽນບໍ່ໄດ້ຫຍັງ ມັນກໍເລີຍບໍ່ຮູ້ ບ່າວເພິ່ນກໍເລີຍ ບາງສິ່ງບາງຢ່າງ ບ່າວເພິ່ນກໍຕ້ອງຕວດສອບ ແລ້ວກໍຖາມຫຼາຍໆຄົນ ຖາມຄົນຫຼາຍໆຄົນຊະກ່ອນ ເພິ່ນຈັ່ງຊິເອົາໃຫ້ເນາະ. ກໍບໍ່ໄດ້ໝາຍຄວາມວ່າບ່າວເພິ່ນບໍ່ເອົາມາ ແລ້ວເພິ່ນບໍ່ໄດ້ໃຫ້ເດ້ ຍັງຢູ່ກັບບ່າວເພິ່ນແຫຼະ ພຽງແຕ່ວ່າບ່າວເພິ່ນຍັງບໍ່ໄດ້ເອົາມາໃຫ້ເນາະ. ດຽວຕອນນີ້ບ່າວເພິ່ນເຫັນນ້ອງໆຫຼາຍຄົນ ບ່າວເພິ່ນຖືຂະໜົມມານຳ ບ່າວເພິ່ນກໍເລີຍຊິເອົາອັນຂະໜົມໄປໃຫ້ນ້ອງກ່ອນ. ຂໍອະນຸຍາດຂຶ້ນທາງນີ້ເລີຍລະກັນ ລັດມາທາງນີ້ເລີຍ. ສະບາຍດີ ຍໍຍົງ ສະບາຍດີດູ ສະບາຍດີເປັນບໍ່? ສະບາຍດີແບບນີ້ນະ ສະບາຍດີ ຫຼືວ່າ ສະບາຍດີ. ໂອເຄ ສະບາຍດີເນາະ. ສອນໃຫ້ນ້ອງຮູ້ ສະບາຍດົງສະບາຍດີ. ອ້າຍຊິເອົາຂະໜົມມາໃຫ້ເດີ. ກິນບໍ່ຂະໜົມ? ໜໍ່ບໍ່? ໜໍ່ຂະໜົມບໍ່? ອ້າຍເອົາໃຫ້ລະ ຂອບໃຈເດີ. ເຮັດຂອບໃຈແບບນີ້ເດີ. ເຮັດເປັນບໍ່? ຜູ້ໃດເຮັດເປັນ ຍົກມືຂຶ້ນ. ຄົນນັ້ນເຮັດເປັນເນາະ. ເອົາເຮັດໃຫ້ໝູ່ເບິ່ງດູ. ເອົາເຮັດໃຫ້ໝູ່ເບິ່ງດູຫາ. ໂອເຄ ເຮັດແບບນີ້ເດີ. ເຮັດແບບຄົນນີ້ເດີ. ຮະ? ໂອເຄ ຄົນໃດຕໍ່? ຄົນໃດ? ເອົາ ນົບຂອບໃຈເດີ. ຮະ? ບອກລາວຂອບໃຈດູຫາ. ຂອບໃຈແບບນີ້ ຂອບໃຈເດີ ແບບນີ້. ຂອບໃຈເດີ. ເອົາ ຜູ້ໃດຕໍ່? ຮະ? ເອົາບໍ່? ຂອບໃຈກ່ອນ ເອົາ ຂອບໃຈກ່ອນ ແລ້ວຈັ່ງເອົາຂະໜົມໃຫ້. ໂອເຄ ນີ້ ບໍ່ຊັ້ນຊິເອົາໃຫ້ກ່ອນລະບໍ່ຂອບໃຈມັນຊິ ດຽວຕ້ອງຂອບໃຈຊະກ່ອນ. ເອົາສີໃດ? ເອົາສີນີ້ບໍ່? ຜູ້ໃດຊິເອົາຕໍ່? ຄົນໃດເອົາ? ກິນບໍ່ຂະໜົມ? ເຈົ້າເດ? ເອົາບໍ່? ເອົາ ຂອບໃຈດູ. ໂອເຄ ເຮັດແບບນີ້ເດີ. ເອົາ ຄົນນີ້ເດ? ຂອບໃຈດູ. ເອົາຂະໜົມໃຫ້ອັນໂຕນີ້ໃຫ້ນ້ອງກິນ ມັນໜ້າຈະກິນງ່າຍກວ່າ ເພາະວ່າໂຕນີ້ມັນເປັນຂອງຫວານ. ເອົາມືນ້ອງເຮັດດູ ຈັບມືນ້ອງເຮັດແບບນີ້ ສອນນ້ອງ. ໂອເຄ ນັ້ນແຫຼະ ແບບນັ້ນແຫຼະ. ນີ້ໄດ້ກິນຂະໜົມແລ້ວນີ້ ນົບຂອບໃຈແລ້ວກໍໄດ້ກິນຂະໜົມແຫຼະ. ເອົາຄົນນັ້ນບາດນີ້. ສອນນ້ອງ ນີ້ ໂອເຄ ດີໃຈບໍ່? ດີໃຈບໍ່? ດີໃຈເນາະ. ໂອເຄ ບ່າວເພິ່ນເອົາໃຫ້ນ້ອງລະຈັກຄົນ? ແປດຄົນພີ່ນ້ອງເອີຍ ທັງໝົດມີແປດຄົນ. ເຈີເພິ່ນກໍເລີຍເອົາຂະໜົມໃຫ້ເພິ່ນກິນ ສອນໃຫ້ນ້ອງຮູ້ຈັກຂອບໃຈ ຮູ້ຈັກສະບາຍດີ ຄ່ອຍໆສອນໄປ ເດັກນ້ອຍບໍ່ຮູ້. ໄປ ດຽວເຮົາໄປຫານ້ອງອາເສັງຕໍ່. ຈຸດປະສົງທີ່ວ່າບ່າວເພິ່ນມາມື້ນີ້ກໍຊິວ່າຊິໄປຫຼິ້ນນຳນ້ອງອາເສັງນັ້ນແຫຼະ. ບໍ່ໄດ້ເຈີນ້ອງດົນລະ ນ້ອງນາລາບໍ່ຢູ່ເຮືອນ ນ້ອງນາລາໄປໄຮ່ເນາະ. ນີ້ທາງຂຶ້ນບ້ານນ້ອງອາເສັງນີ້. ທາຍສະບາຍດີພໍ່ແມ່ພີ່ນ້ອງ. ອັນນີ້ກໍຊິເປັນເຮືອນຂອງນ້ອງນາລານັ້ນເອງ ແຕ່ບໍ່ແນ່ໃຈວ່ານ້ອງຢູ່ຫຼືບໍ່ເນາະ. ຄືງຽບໆຊັ້ນດອກ. ໜ້າຈະບໍ່ຢູ່ເດ້ນີ້. ເຂົາເຈົ້າຄືຊິໄປໄຮ່ເບິ່ງຊົງ. ໜ້າຊິໄປໄຮ່ໄປສວນ. ນີ້ເລີຍ ອັນນີ້ເປັນເຮືອນຂອງນ້ອງນາລາ ເປັນຕາອຸ່ນເນາະ. ເປັນເຮືອນດັ້ງເດີມເລີຍລະນີ້ພີ່ນ້ອງ. ໂອ້ ໝາກໍເຫົ່າບໍ່ໝາບາດນີ້. ສຸດທ້າຍມາກໍມາແລ່ນຢອກກັນບາດນີ້. ໂອ້ ບໍ່ຢູ່ ຄົນບໍ່ຢູ່. ຈ໊ະເອ ບໍ່ ມີແຕ່ນ້ອງໆ. ຮະ ເຈົ້າເຮັດຫຍັງຫະ? ຊິເຈົ້າເຮັດຫຍັງ? ຊິເຈົ້າເຮັດຫຍັງ? ໂອເຄ ສະບາຍດີເນາະ. ນ້ອງປະເຈຍຊິເມືອເຮືອນພຸ້ນບໍ່? ເມືອເຮືອນກ່ອນກໍໄດ້ ແລ້ວຈັ່ງມາຫຼິ້ນນຳອ້າຍກໍໄດ້. ນ້ອງມາປ່ຽນຊຸດ. ໂອ້ຍ ໜັກເດ້ເນາະ. ແມ່ນຫຍັງອັນນີ້? ໃສ່ຂະໜົມຢູ່ໃສ? ນ້ອງນັ່ງເຝົ້າຂະໜົມຢູ່ນີ້ນີ້. ສົມພອນແຫຼະ ເຂົາເຈົ້າບໍ່ໄປໃສ ເຂົາເຈົ້ານັ່ງເຝົ້າຂະໜົມ. ອັນນີ້ມອບໜ້າທີ່ໃຫ້ອັນນ້ອງອາເສັງເດີ. ເອົາ ສະບາຍດີນ້ອງອາເສັງ. ສະບາຍດີ ສະບາຍດີ ບໍ່ໄດ້ເຈີກັນດົນ ຢູ່ດີມີແຮງເນາະ. ສະບາຍດີເນາະ. ເອົາຂະໜົມແຈກນ້ອງໆກ່ອນ. ນີ້ ອ້າຍເອົາຂະໜົມໃຫ້ນີ້. ເອົາລະ ອັນ ບໍ່ເຈົ້ານະ ບໍ່ເຈົ້າເດີ. ຂອບໃຈ ບາດນີ້ເດີ ຂອບໃຈ ແລ້ວເຮັດແນວນີ້ເດີນີ້ ຂອບໃຈ. ເອົາ ເຮັດຂອບໃຈດູບາດນີ້ ເຮັດຂອບໃຈກ່ອນ ຂອບໃຈແນວນີ້ ນີ້ ໂອເຄ. ເອົາ ຄົນນີ້ຂອບໃຈດູ. ເອົາ ໄດ້ແລ້ວ ເປັນແລ້ວ. ເອົາ ຄົນນີ້ຂອບໃຈດູ. ເອົາ ເລືອກເອົາວ່າເອົາສີໃດ ຢາກໄດ້ສີໃດເລືອກເອົານີ້ເນາະ. ເອົາຖົງໜຶ່ງເດີ ເອົາສີນັ້ນ. ເອົາຜູ້ນີ້ເດ້ ນີ້ ເລືອກເອົາ ເອົາຕົວໃດ. ນີ້ ຜູ້ນີ້ເລີ່ມຮູ້ຈັກແດ່ແລ້ວໃດ໋. ຜູ້ນີ້ເພິ່ນຮ້າຍໝູ່ເພິ່ນເມື່ອກີ້ນີ້ ນ້ອງເກົາຊື່ນີ້ ເປັນນ້ອງສາວຂອງນ້ອງປາເຢຍນັ້ນເອງ. ເກົາຊື່ ຜູ້ນີ້ຊື່ຫຍັງຜູ້ນີ້? ເຈົ້າຊື່ຫຍັງ? ຮະ ເກົາຊື່ ລາວຊື່ຫຍັງ? ອັນນີ້ເກົາຊື່ ອັນນີ້ຊື່ຫຍັງອັນນີ້? ຮະ? ອາຢີ. ຜູ້ນັ້ນເດ? ອາມົວ. ຜູ້ນັ້ນເດ? ອາຫຼົງ. ໂອ້ ອາຫຼົງ ອາມົວ ອາຢີ ເກົາຊື່ເນາະ. ໂອເຄເນາະ ໄດ້ຂະໜົມແລ້ວ ໄປແລ້ວບາດນີ້ ຜູ້ ໄປຫຼິ້ນແລ້ວ ໄປກິນແລ້ວ. ໄປແລ້ວ ໄປກິນຂະໜົມລະ. ໃຫ້ຫ້ອຍໄວ້ອັນນີ້ ມີຄົນມາຈັ່ງໃຫ້ອີກ. ຫ້ອຍໄວ້ບັດນີ້ລືມແລ້ວ ນ້ອງເສັງໄດ້ຜູ້ດຽວ. ເບິ່ງດູນ້ອງເສັງລາວເຮັດຫຍັງ ດັງໄຟ ດັງໄຟເຮັດເຂົ້າ ດັງໄຟເຮັດເຂົ້າ. ຮະ ສອງອັນເລີຍ. ຕິດໃສ່ເລີຍ ບໍ່ເປັນຫຍັງ. ສອງອັນເລີຍມື້ນີ້. ໂອເຄ. ນ້ອງອາເສັງ ມື້ໃດເສັງໂຮງຮຽນ? ວັນອັງຄານຊິມານີ້. ວັນອັງຄານຊິມານີ້ ສະແດງວ່າວັນຈັນນີ້ໄປເບິ່ງເບີຫ້ອງ. ແມ່ນ. ໄປເບິ່ງໂຕະ ເບິ່ງບ່ອນນັ່ງເນາະ. ເບິ່ງປ້າຍຊື່ ແລ້ວກະວັນອັງຄານລະເປັນມື້ເສັງ ເສັງອາທິດໜຶ່ງແມ່ນບໍ່? ສາມມື້. ສາມມື້ ບໍ່ຮອດອາທິດເນາະ. ສາມມື້ ມື້ລະສາມວິຊາເນາະ. ແມ່ນ. ເຊົ້າສອງ ແລງໜຶ່ງ. ເຊົ້າສອງ ແລງສອງ. ບໍ່ແມ່ນເຊົ້າສອງ ແລງສອງໃດ໋ ເຊົ້າສອງ ແລງໜຶ່ງ. ນ້ອງລາລາໄປໄຮ່ເນາະ. ບໍ່ເຫັນຢູ່. ເຈົ້າຊິເຮັດຫຍັງ? ເຈົ້າຊິຫຸງເຂົ້າ? ຫຶ? ເຈົ້າຊິຫຸງເຂົ້າຕິ? ອ້າຍວ່າບໍ່ຕ້ອງຫຸງດອກ ຫຼືວ່າເຈົ້າຊິກິນ? ຖ້າເຈົ້າຊິກິນລະເຈົ້າຫຸງ ຖ້າເຈົ້າອັນບໍ່ກິນລະບໍ່ຕ້ອງຫຸງ. ລາວກໍຊິເຮັດກິນຫັ້ນແຫຼະ. ເຈົ້າກໍຊິເຮັດກິນບໍ? ກຳລັງຊິເຮັດກິນ ກິນເຂົ້າ. ກຳລັງຊິເຮັດກິນ ກິນເຂົ້າ. ເອົາ ກໍຊິເຮັດອັນນີ້ໃຫ້ກ່ອນກໍໄດ້. ເຮົາເຮັດຕຳ. ອ້າຍວ່າຊິ ເຮັດຕຳໝີ່. ອ້າຍວ່າຊິເຮັດຕຳ ຖ້າເຈົ້າຊິເຮັດກິນກໍເຮັດກິນກ່ອນກໍໄດ້ ເຮັດກິນກ່ອນກໍໄດ້. ໂດຍ. ເຊັ່ນເກົ່າເຊັ່ນເຄີຍເນາະ ບໍ່ໄດ້ເຈີກັນດົນເລີຍ ເປັນອາທິດແລ້ວມັ້ງ. ອ້າຍກໍໄປຫ້ວຍເດື່ອພຸ້ນ. ຂ້ອຍຢາກໄປຫັ້ນ. ນີ້ບໍ່ໄດ້ແທ້ໆ. ເອົາ ແຕ່ນ້ອງສາວເຈົ້າມາ. ປຸກກາ ປຸກກາ ໄປ ປຸກກາ ເອື້ອຍ ອາເກີ ເອື້ອຍແທ້ໆນີ້ວ່າບໍ່ແມ່ນ ບໍ່ແມ່ນ. ແຊບເພິ່ນວ່າ ເວົ້າບໍ່ຄວນເນາະ ຕາມຫຼັກກໍຕ້ອງເວົ້າກະ ແຕ່ວ່າເພິ່ນບອກວ່າ ວັນນີ້ໄປເອົາຜົວຢູ່ອັນໜອງປອກຫັ້ນ. ແລ້ວຢູ່ບ້ານນີ້ເນາະ ເຮົາໄປເອົາຄອບຄົວມາເຂົ້າເຮົາ ຄັນທ່ຽວນີ້ຢ້ານຝົນຕົກເນາະ. ແມ່ນ. ຄັນຝົນຕົກນີ້ເນາະ ພີ່ນ້ອງຢູ່ພຸ້ນ. ນີ້ພີ່ນ້ອງ ບ້ານດັ້ງເດີມເດ້ນີ້ ເຮືອນດັ້ງເດີມ ກົກເຄົ້າດັ້ງເດີມ ເຂົາເຈົ້າກໍຢູ່ກັນແບບນີ້ແຫຼະ. ຖ້າວ່າເພິ່ນມາທັນກໍເພິ່ນກໍຊິເຈີບ້ານແຕ່ລະຫຼັງ ແຕ່ລະເຮືອນແຕ່ລະຫຼັງເນາະ ກໍຊິເປັນຈຸ້ມເປັນຈຸດເປັນຈຸດແບບນີ້ເລີຍ ສະໄໝກ່ອນ. ແຕ່ວ່າດຽວນີ້ເລີ່ມມີເຮືອນປູນມາປະປົນນຳແດ່ລະ ແຕ່ກໍຍັງມີໃຫ້ເຫັນຢູ່ເຮືອນແບບນີ້ ແຕ່ກໍຄາດວ່າ 50 ປີຂ້າງໜ້ານີ້ໜ້າຈະຫາເບິ່ງຍາກແຫຼະ ບໍ່ເພິ່ນວ່າ ເຮືອນແບບນີ້ນີ້. ເຮັດຈັ່ງໃດບັດນີ້ ເສັງໃດ ກາຍໝູ່ ເດົາເອົາ. ປານໃດລະເນາະ ກໍໄກ່ກໍໄຂ່ລະ ມັກໂຕໃດເອົາໂຕນັ້ນ ມັກກິນໄກ່ກໍເອົາກໍໄກ່ ມັກໄຂ່ກໍ ມັກກິນໄຂ່ກໍເອົາກໍໄຂ່ ຕອນເຊົ້າຕື່ນມາຕ້ອງສອງຖ້ວຍກໍເອົາກໍໄຂ່. ແຕ່ວ່າຊິຖາມນາຍເພິ່ນນະ. ເປັນແນວໃດຊັ້ນ ມື້ນັ້ນເຈົ້າເຮັດຈັ່ງໃດ? ຄ່າຂະໜົມຜູ້ສາວ ໂອ້ຍ ໂຕນີ້ເນາະ ໂຕນີ້ຂອງອ້າຍ ອັນນີ້ອ້າຍກິນແລ້ວ. ໂດຍ ນັ່ງເຝົ້າໝໍ້ເຂົ້າບາດນີ້. ຂັ້ນໃດລະນ້ອງເສງ? ຂັ້ນຕ້ອງຕັກນ້ຳອອກເຕ? ບໍ່ແມ່ນ ຫາເອົາເຂົ້າໃສ່. ໂອ້ ຫາເອົາເຂົ້າໃສ່ ນ້ຳຫຼາຍໂພດ ນ້ຳຫຼາຍໂພດ ລະຕັກນ້ຳອອກ. ຢູ່ເຮືອນຄົນດຽວອີກແລ້ວມື້ນີ້ ພໍ່ແມ່ໄປໄຮ່ໄປສວນໝົດ. ນັ່ງເຝົ້າໝໍ້ເຂົ້າເນາະ ຊິແລ້ວ ຊິໄດ້ແລ້ວເນາະ ໃກ້ຊິສຸກແລ້ວ. ເອົາ ຄືບໍ່ຝາໝໍ້ປິດ? ບໍ່ມີຝາເດ້ເນາະ. ນີ້ນະ ນີ້ ບໍ່ໄດ້ປິດເຕ? ບໍ່ໄດ້. ໂອ້ ເຈົ້າຍັງບໍ່ໄດ້ກິນເຂົ້າສວຍເຕ? ໂອ້ໂຫ ບໍ່ຢາກກິນຊື່ ບໍ່ຢາກກິນ. ມື້ເຊົ້ານີ້ນ້ອງກິນເຂົ້າເຊົ້ານີ້ 8 ໂມງ ຍັງບໍ່ຢາກກິນເທື່ອ. ອໍ ກິນເຂົ້າ ເຈົ້າກິນເຂົ້າແລ້ວ ກິນເຂົ້າສວຍ 8 9 ໂມງແລ້ວຈັ່ງກິນເນາະ ກໍເລີຍຍັງບໍ່ຢາກກິນເດ້. ຈັກໜ້ອຍຈ່ອຍບໍ່ງາມເດ້ ຈ່ອຍຫຼາຍກໍບໍ່ງາມ ຄົນເຮົານະ. ຈ່ອຍເກີນໄປກໍບໍ່ງາມ ຕ້ອງຫຸ່ນ ຕ້ອງພໍດີ. ບໍ່ກິນຫຍັງກໍງາມນັ້ນແຫຼະ ສຳລັບບາງຄົນເຂົາເຈົ້າວ່າ. ນ້ອງສາວບໍ່ຢູ່ເນາະ ນ້ອງສາວເນາະ. ນ້ອງສາວໄປໄຮ່ ບໍ່ຢູ່. ນ້ອງສາວກັບນ້ອງຊາຍໄປໄຮ່. ອ້າຍເຄີຍເຫັນນ້ອງຊາຍເຈົ້າຫຼືຍັງ? ຍັງເນາະ. ອ້າຍຍັງບໍ່ເຄີຍເຫັນເລີຍເນາະ. ເຄີຍ. ເຄີຍແລ້ວຕິ? ເຄີຍແລ້ວ. ຫຼືວ່າອ້າຍບໍ່ຈື່ບໍ? ອ້າຍບໍ່ຈື່ຊື່ ອ້າຍກໍເຄີຍເອົາໝີ່ໃຫ້ລາວເດ້. ແຕ່ດົນແລ້ວເນາະ. ວ່າເພິ່ນບໍ່ຈື່ວ່ານ້ອງຂອງນ້ອງອາເສັງນີ້ເປັນໜ້າຕາເປັນແນວໃດ ເປັນຜູ້ຊາຍ ໜ້າຕາລາວເປັນແນວໃດ ລາວກໍຂາວຄືກັນກັບເຈົ້ານີ້ບໍ? ດຳ. ດຳ. ເປັນແນວໃດ ຄືດຳ ຫຼິ້ນຫຼາຍບໍ? ຫຼິ້ນຫຼາຍກໍອາບນ້ຳຮຸ່ງ. ຫຼິ້ນຫຼາຍກໍອາບນ້ຳຮຸ່ງ ອາບນ້ຳຫ້ວຍ ກໍເລີຍດຳ. ແຕ່ວ່າພໍ່ເຈົ້າອ້າຍເຄີຍເຈີແລ້ວ ແມ່ເຈົ້າກໍໜ້າຈະເຄີຍເຈີ ແຕ່ວ່າບໍ່ຈື່ເນາະ. ໄດ້ແລ້ວເນາະ. ມັນຕົ້ມເດືອດແລ້ວກໍນ້ຳຟົດ ແລ້ວກໍເອົາຟືນອອກແລ້ວບາດນີ້ ເອົາຟືນອອກແລ້ວກໍຄ້າງໄຟໄວ້ ໃຫ້ເຫຼືອແຕ່ຖ່ານໄຟ. ໃຫ້ອອກມາກ່ອນ. ໃສ ຊິພາກັນເຮັດແບບໃດອັນນີ້? ມີຫຍັງແດ່? ຄືວ່າເອົາໄມ້ມາ. ໂອ້ໂຫ. ນ້ອງເສັງເອົາອ່າງ ຈະມາແມ່ນເຈົ້າຮູ້ຈັກອ່າງບໍ່? ອັນໃສໆນີ້ຫັ້ນນະ ນີ້ນະ. ໂອ້ໂຫ ຂອງຢູ່ຂອງກິນເດ້ນີ້. ແບບນີ້ນະ ແຕ່ວ່າມັນໃສ່ນ້ຳໄດ້ຫັ້ນນະ. ນີ້ກໍ ເອົາອັນນັ້ນກໍໄດ້ ເອົາຕົວໃດກໍໄດ້ທີ່ເຈົ້າມີ. ໂອ້ຍ ປອດໂຫ. ຜັກຫຍ້າຂ່າຂີງມີຄົບຢູ່ໃນນີ້. ກັບມີດຕິ. ບໍ່ມີປະໂຫຍດເຂົາວ່າ ບໍ່ແມ່ນໄດ໋ ກິນແລ້ວອີ່ມເນາະ ນ້ອງເສັງເນາະ. ແມ່ນບໍ່? ກິນມາມ່າກິນແລ້ວອີ່ມແມ່ນບໍ່? ໝີ່ຫັ້ນນະ ໝີ່ໄວໆຫັ້ນນະ ກິນແລ້ວອີ່ມແມ່ນບໍ່? ແມ່ນ. ເອົາໄປເຈົ້າ ເຈົ້າໂຕກ້ອຍ. ກິນຜັກຫຼາຍໆເນາະ ຈັ່ງຊິໄດ້ບຳລຸງສາຍຕາ. ກໍໄປເຂດມັນກິນແຕ່ຕໍ່ໄປເຈົ້າໃສ່ລົດເອົາໄປເນາະ. ເອົາ ຕໍ່ເນາະ ເຮົາຈະເປັນໂຈຢາ. ອັນນີ້ນີ້ແມ່ນກັບເອົາ ອັນນີ້ນີ້ນະ ເຮົາຕຳແລ້ວ ແລ້ວຜູ້ໃດມັກກໍກິນ ຜູ້ໃດບໍ່ມັກກໍບໍ່ກິນ. ນ້ອງມັກເດີ. ເອື້ອຍກໍມັກກິນ ກັດເປັນເສັ້ນເປັນເສັ້ນຫັ້ນນະ. ຂວບ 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 ຂວບ. ນ້ອງມັກຈ້ຳເກືອກິນນະ. ຈ້ຳເກືອ. ອໍ ເຈົ້າມັກເອົາມາຈ້ຳເກືອກິນ. ໂອ້ໂຫ ບາງຄົນບໍ່ກິນເນາະ ມັນຫື່ນເນາະ. ນ້ອງລາເຂົາບໍ່ມັກກິນ ແຕ່ວ່ານ້ອງມັກ. ທຳອິດ ທຳອິດອ້າຍກໍບໍ່ກິນກະທຽມເດ້ ບັດດຽວນີ້ອ້າຍກໍມັກກິນຄືກັນກະທຽມ. ອັນ ຫົວຜັກບົວກິນກັບຫັ້ນກັບນີ້ແຊບ. ມື້ນັ້ນກິນຕຳ ເອື້ອຍກັດກິນເຄືອບໆ ອ້າຍເພິ່ນວ່າຄືແຊບແທ້ນີ້ ກິນແລ້ວຕິດໃຈອ້າຍເພິ່ນ. ແຊບເດ້ເນາະ ນ້ອງເສັງເນາະ ອັນເຮົາກິນຫົວຜັກບົວນີ້ນະ. ແຖວຫົວມັນຫັ້ນແຊບ. ນ້ຳມາແລ້ວ. ຕຸກເທົ່າໃດນີ້? ໂອ້ໂຫ ແພງເນາະ ຢູ່ນີ້ເນາະ. ເກືອບເງິນເຈົ້າບໍ່ພໍເນາະ. ເກືອບອ້າຍໃຫ້ເງິນໄປບໍ່ພໍ. ຢູ່ບ້ານເຮົາມີແຕ່ເທົ່າໃດ? 10 ພັນ 10 ພັນ ບ້ານອ້າຍນີ້ ຊື້ຢູ່ບ້ານອ້າຍໄດ້ສອງຕຸກ. ຂອບໃຈເດີ ບອດເຈົ້າ. ເອົາຂະໜົມໃຫ້ກ່ອນ ຄ່າຈ້າງ. ຮະ? ເອົາຕົວນີ້ເທຖິ້ມກ່ອນນ້ອງ. ຊິຕຳກິນ ເຮົາໄປກິນຢູ່ຮ້ານ ເຂົາເຮັດໃຫ້ເຮົາກິນນະ ເຮົາຕຳຊື່ໆ. ເອົາມາຈາກນອກເຈົ້າ. ໂອ້ ຄົນນີ້ສົ່ງຂາດແລ້ວ ຄົນນີ້ ນັ່ງບໍ່ແທ້. ອາມົວ ອາມົວ ໄປເອົາຊີໄປ ໄປເອົາຊີໄປ ໄປຕົວເຕົ້າໄປ ໄປໝາໝົດ ອາມົວນ້ອງ. ໝົດ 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 ຊອກກັນແຫຼະ ຊອກຖາມ ນີ້ມາໃສ່ນີ້ລ້າງແລ້ວຄ່ອຍເອົາໄປໄວ້ໂຕນ້ອງເສັງຄ່ະ. ຖາມແມ່ໆນີ້ເນາະເຈົ້າ. ເຈົ້າໄປສວນ ໂອ້ ຈັກຢູ່ເນາະເສັງ. ອັນນີ້ກໍເອົາບໍ່? ເອົາເນາະ. ແມ່ຈະໃຊ້ເຫຼີ? ແມ່ຈ້າໃໝ່. ຈ້າ ກໍເອົາໄປລະຕາຕົວເຈົ້າຢູ່ນະ ເຈົ້າມຸນຕົວ. ເຂົາວ່າແນວໃດ? າວບໍ່ຕົ້ມເລີຍ. ອັນນີ້ກໍລ້າງ. ເຮົາລວກອັນນັ້ນກ່ອນ ແລ້ວກະ ລວກຢູ່ນັ້ນ. ຊີ້ນເຮົາກໍຜ່າເຄິ່ງ. ເຈົ້າ ລູກຊີ້ນກໍຈະຈິນຕົວກະ. ເຮົາກໍຜ່າເຄິ່ງ ແລ້ວເຮົາກໍມາຕຳປົນກັນໝົດເລີຍນະ ນີ້ທຸກຢ່າງນີ້ນະ ເຮົາເຮັດມາປົນກັນໝົດເລີຍ ທັງປີກໄກ່ ທັງລູກຊີ້ນ ທັງໝີ່ ທັງເສັ້ນໝີ່. ເອົາ ຊ່ອຍ. ພໍແລ້ວ ຄົບ ໂອເຄ. ອັນຕຳແຈ່ວນະ ເດັກແບບມັນນົວ ແມ່ນ ຄົກຕຳແຈ່ວ ຄົກກັບຊາກ. ເອີ ມີ ມີເນາະ. ເອີ ນ້ອງຫວານ ສາໃຈ ວ່າແຕ່ໜ້າກ້ອງ ກໍຕ້ອງ ດຽວຈະຖາມວ່າມີຄົກບໍ່? ມີ ຕ້ອງຄິດວ່າມີຄົກ ຄົກຕຳແຈ່ວ ຕ້ອງຄິດວ່າມີ ເກືອເປັນນົວເນາະ. ເອີ ເອີ ເອີເນາະ ແມ່ນລະ ເຂົ້າໃຈຄົນລະແບບ. ວ່າດຽວນ້ອງຕັງ ເອົາ ຕຳເລີຍ ອ້າຍຊິເບິ່ງນຳ ອ້າຍຊິເບິ່ງຊ່ອຍ. ເຮີ້ຍ ເຈົ້າກໍກ່ອນເດ້. ຫຼິ້ນນ້ຳເນາະ ຫຼິ້ນນ້ຳ ຫຼິ້ນນ້ຳ. ໂອ້ຍ ຈານເລ່ນດູຕາເອີ ຕາເອີ. ມີຢູ່ໃນເຮືອນພຸ້ນ ມີແຕ່ຕັ້ງຢາງອັນນັ້ນ ໄປເອົາມາ. ລ່າສຸດຕຳແຈ່ວ ເອົາຕຳຫຍັງເກາະ ອັນນີ້ນະ ບໍ່ໄດ້ແລ້ວ ຕຳໝາກເຜັດ ຕຳໝາກເຜັດ. ເອີຍ ໂອເຄ ຕຳໝາກເຜັດແລ້ວກໍກະທຽມລົງໄປ ຕຳໝາກເຜັດກ່ອນ ກະທຽມຕຳນຳຫຼັງ ເພາະວ່າໝາກເຜັດມັນເປັນຜູ້ຊິໜຽວກວ່າ. ເອົາ ເຮັດແລ້ວລະບໍ່ຄວາມຜິດ. ໂອ້ ຂໍໂທດ ຄັນໄປ ເອົາປີກເອົາອັນນີ້ລວກກ່ອນນະເນາະ. ເອົາ ວ່າມີແຕ່ ມີແຕ່ຄວັນເນາະ ໝາກເຜັດບໍ່ມີ. ເອີ ເຈົ້າ ເຈົ້າ ມີແຕ່ຄວັນ ໝາກເຜັດບໍ່ມີ. ນັ່ງຖ້າ ນັ່ງຖ້າ. ບໍ່ເຫັນສາວຄຸ້ມນັ້ນມາຫຼິ້ນຄຸ້ມນີ້ເນາະ ສ່ວນຫຼາຍເນາະ ສາວຄຸ້ມເໜືອ ຄຸ້ມໃຕ້ຫັ້ນນະ. ຜັກ ບໍ່ເຫັນມາ. ໝາກເຜັດກຳລັງຊິຕຳ ຈ້າ ຕຳດ້ວຍຜູ້ສາວງາມ. ກໍໄປຕໍ່ໄປຕົວເດ້ ເອມີຢາກກໍເດ້ ຊິໄດ້ຕາ ເອີ. ສາວງາມເຮັດຫຍັງກິນກະແຊບເນາະ ແຊບຄືໜ້າຕາ. ເທື່ອໃດກະແມ່ນແຕ່ນ້ອງເຊັງເຮັດ. ອໍ ແຊບ ແຊບຍ້ອນນ້ອງເຊັງເຮັດ. ນ້ອງປາເຢຍກໍມີສ່ວນຮ່ວມຢູ່ເນາະ ປາເຢຍເນາະ ເປັນຄົນໃນເຮືອນ ອັນ ເປັນຄົນຫຼັງບ້ານ ໃນເຮືອນຄົວກຳລັງລວກພຸ້ນ ນ້ອງກຳລັງລວກຢູ່ໃນພຸ້ນ ເປົ່າໄຟລວກ. ບໍ່ມີຝາໝໍ້ວ່າປາເຢຍ ເອົາຝາໝໍ້ພົກໄວ້ມັນຈັ່ງຟົດໄວ. ກິນ ຍາສອງອ່ະ. ໄດ້ລະ ສ່ຳນະ ເຜັດໆ ມັນຈັ່ງແຊບ. ມັນບໍ່ເຜັດຍ້ອນ ຊິເຈົ້າມັກກິນເຜັດນະ. ເອື້ອຍວ່າມັນບໍ່ເຜັດຍ້ອນ ສ່ຳນີ້ນະ. ໄດ້ແລ້ວ ໃສ່ສ່ຳນັ້ນພໍແລ້ວ. ດຽວກໍທັນຊິອໍ ເພື່ອນໄປຢ້ຽມມີບໍ່ ເອົາມາຕື່ມດູ. ໄດ້ແລ້ວຫວາ ພໍແລ້ວ. ເອົາຍັງຊະ ພໍແລ້ວ. ເຈົ້າຕຳແຫຼກໆແມ່ ບັກເຜັດນະ ມັນຍັງເປັນຄຸລຸຄຸລຸຢູ່. ເອີ ນີ້ ຕຳອີກ ສັນນີ້ສັນເຈັດເນາະ. ຕຳກ່ອນ ມັນບໍ່ເຂົ້າເນື້ອເຂົ້າໜັງມັນນະ ຕຳແບບນັ້ນນະ. ມັນບໍ່ເຜັດໃດ ເພິ່ນຈະເບິ່ງ. ອັນນີ້ບໍ່ເຜັດນີ້ ຂ້ອຍຢາກກິນເຜັດໆ ລົດຊາດນະ ອັນນີ້ນະ. ເອີ ຊາກະໄປເອົາມາຊະ ຄັນມີບະ ມີບໍ່ບັກເຜັດ ເອົາເຜັດມາຕື່ມປະ ເອົາລົດເດັດໆ ຈັດຈ້ານເລີຍມື້ນີ້. ໂອ້ ເຈົ້າບໍ່ໃສ່ເກືອ ມັນກໍເລີຍບໍ່ແຫຼກນະນ້ອງເສັງ. ເອົາເກືອມາໃສ່ໜ້ອຍໜຶ່ງແມ. ເບິ່ງນຳນ້ອງເດີ ຢ້ານນ້ອງໃສ່ເກີນຈຳນວນ ມັນຊິຈາງເກືອນະ ມັນຊິບໍ່ແຊບເກືອນະ. ໂອ້ໂຫ ໝົດເລີຍຕິ? ອ່ະ ໝົດເລີຍຕິ ເຮັດດິ. ຕັກອອກມາລອງເບິ່ງຊື່ໆແຕ່. ບໍ່ ເອື້ອຍຖາມກ່ອນ ເຮົາຊິໃສ່ເຄື່ອງໝີ່ໄວ້ບໍ່? ເຮົາຊິໃສ່ບໍ່? ໃສ່ໂລດແຫຼະ ໃສ່ມັນໝົດເລີຍແຫຼະ. ຊັ້ນບໍ່ຕ້ອງໃສ່ໝົດເກືອນະ ໃສ່ເຄິ່ງໜຶ່ງ. ເອີ ພໍແລ້ວ ດຽວເຮົາໃສ່ປາແດກເອົາ ຖ້າມັນ ຊື່ໆ ນ້ອງບໍ່ໄດ້ ຖ້າມັນບໍ່ພໍເຮົາກໍຍັງຕື່ມເອົາ. ຕົກໃຈໝົດເນາະ ຕັກມາສ່ຳໃດກໍໃສ່ສ່ຳນັ້ນ. ບໍ່ ໃສ່ໝົດມື້ກີ້ນະ ຍັງຈາງຢູ່ເພິ່ນ. ຈະເບິ່ງແຕ່ນີ້ນະ ໃສ່ລົງໄປໝົດນະ ບໍ່ມີຮອດລົດຊາດ. ໃສ່ອີກແມ ແປ້ງນົວເຈົ້າຫາ ບໍ່ພໍເດ້ ແປ້ງນົວເຈົ້າຫາ. ເອົາຊິ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເດ້. ພໍແລ້ວ. ໄດ້ແລ້ວ ເຫຼືອແລ້ວ. ໂອ້ ໝາກເຜັດບໍ່ນະ ຄືຍັງບໍ່ໃຫຍ່ແທ້. ໃຫ້ຄືດຽວມະຂາມຊະເນາະ ຄືດຽວມະຂາມປຽກ. ໂອ້ ໝາກເຜັດທີ່ບໍ່ໃຫຍ່ ໝາກເຜັດໄປໃສ່ແລ້ວບໍ່ ເຈັບທ້ອງ. ເອີ ໄດ້ລະ ໄດ້ແລ້ວ. ເອົາກະທຽມລົງບາດນີ້ ຕຳກະທຽມລົງ ແລ້ວກໍບີບບັກນາວໃສ່ ເອົາປາແດກລົງບາດນີ້. ແລ້ວກໍຫຼັງຈາກໃສ່ແລ້ວທຸກຢ່າງແລ້ວ ແລ້ວກໍອັນເອົາໄປເທຈິ້ມ ແລ້ວກໍເອົາອັນນີ້ໄປຕຳບາດນີ້ນະ. ເອົາໝາກເຜັດຄົກໆຫັ້ນແຫຼະເນາະ ແບບເອົາໝາກເຜັດນີ້ໄປເທຈິ້ມໝົດ ແລ້ວເອົາແຕ່ໂຕຈິກໆໜ້ອຍໜຶ່ງຫັ້ນນະເນາະ. ບໍ່ແມ່ນ. ເອີ ອ້າວ ນ້ອງເສັງຍັງງົງຢູ່ ຍັງບໍ່ເຂົ້າໃຈ. ນ້ອງເສັງງົງ. ເອົານ້ອງກາໄປໃສແລ້ວ ຄືວ່າບໍ່ເຫັນມາ? ນ້ອງກາມາພີ້ເດີ ມານັ່ງລົມນ້ອງເສັງ ກະໂຕລາວເຫງົານີ້ນະ. ມານັ່ງຄຽງຂ້າງລາວແດ່ ຕ້ອງການຄົນຄຽງຂ້າງ. ບໍ່ໄດ້ເຮັດຫຍັງກໍໃຫ້ກຳລັງໃຈເອົາເນາະ. ໃຫ້ກຳລັງໃຈເນາະ. ໂອ້ ມີແຕ່ຄົນເບິ່ງ. ໃຫ້ກຳລັງໃຈ ໃຫ້ກຳລັງໃຈຢູ່ ຄົນເບິ່ງກໍນັ່ງໃຫ້ກຳລັງໃຈຢູ່. ເອີ ກູຊິຕ້ອງມາຊ່ວຍດອກ ນ້ອງມັນນັ້ນເນາະ ກູຕ້ອງຕຳໝໍ ອີແບນໂດກູນຳໝໍ. ດຽວກໍໄປອັນນັ້ນເນາະ. ເອົ້າ ພໍແລ້ວ. ພໍລະ ເອົາໃສ່ຫົວນັ້ນລະ ພໍ ອ້າຍເບິ່ງຢູ່ ອ້າຍເບິ່ງນຳຢູ່. ເຮັດໄປເຮັດມາ ໃສ່ໄປໃສ່ໄປເລື້ອຍໆ ບໍ່ໄດ້ເດ້ເນາະ. ໃສ່ທີ່ໃສ່ ໃສ່ເທົ່ານັ້ນ. ເອົາ ນ້ອງກາບໍ່ດີຫຼາຍ. ນ້ອງກາ ນ້ອງກາວ່າຢາກເຂົ້າ ຊິໄປກິນເຂົ້າ ນ້ອງວ່າກິນພີ້ກໍໄດ້ ນ້ອງຍັງບໍ່ໄດ້ກິນເທື່ອ. ເອີ ກິນ ນ້ອງກໍເຄີຍໄດ້ເຂົ້າແລ້ວ. ເຮົາເຮັດແນວກິນໄດ໋ນີ້ ເຮົາບໍ່ໄດ້ເຮັດຫຼິ້ນໆໄດ໋ ເຈົ້າຊິເມືອເຮັດຫຍັງ? ເຮັດກິນໄດ໋ນີ້ ບໍ່ໄດ້ເຮັດຫຼິ້ນໄດ໋ ຄັນເຮັດຫຼິ້ນກໍແຮ່ງໄຄ. ກາກາ ຢ່າເມືອໄດ໋. ເຮັດຫຍັງຢູ່ຫັ້ນ? ແມ່ນ ມາແມ່. ທຳຊົ່ວໃຫ້ຊິນ ຢູ່ກັບອ້າຍເອື້ອຍເປັນກັນເອງ ບໍ່ຕ້ອງກົດດັນຫຍັງດອກ. ຖາມເລື່ອງຜູ້ບ່າວເພິ່ນກໍມີ ບໍ່ຄັກ. ດຽວອ້າຍຫາຄົນໃໝ່ໃຫ້ ເອົາບໍ່? ຄັນພ້ອມຊິເປີດໃຈແລ້ວບອກອ້າຍເດີ ດຽວອ້າຍຫາໃຫ້ເດີ. ເປີດປະຕູໃຫ້ນ້ອງແດ່. ບໍ່ອຶດກະເລີຍ ຜູ້ບ່າວນະ. ບໍ່ເພິ່ນກໍວ່າໄປຊັ້ນແຫຼະ ບໍ່ເພິ່ນ ມັນເນົ່າ. ບໍ່ເຄີຍຕິດຕໍ່ຜູ້ໃດໃຫ້ຜູ້ໃດນະ. ຮະ? ນ້ຳຕານມັນໃສ່ໝົດເລີຍ ໃສ່ໝົດຖົງລະ. ມັນບໍ່ແມ່ນແນວເນາະ ບໍ່ແມ່ນແນວຂອງເພິ່ນ ຫາຄູ່ຫາແຂ່ງໃຫ້ກັນ. ເວົ້າຫຍອກນ້ອງຊື່ໆ. ເວົ້າຫຍອກນ້ອງຊື່ໆ. ຄວາມມັກຄວາມຮັກມັນຂຶ້ນກັບຄົນສອງຄົນ ໃຫ້ເຮົາປະຈັບເສີມ. ນ້ອງການີ້ບໍ່ຊ່າງຄຽດເນາະ. ຄຽດບໍ່ເປັນເນາະ. ດີແລ້ວຄຽດບໍ່ເປັນນະ. ກໍເລີຍກໍຟັງນ້ອງໂທມາເນາະ ເຈົ້າ. ໂອ້ ໃສ່ເລີຍ ເອົາໃສ່ເສື້ອ ເອົາມາໃສ່ເລີຍ. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ບໍ່ເປັນຫຍັງ. ໃສ່ເລີຍ ໃສ່ໂລດ ກິນໄດ້ ກິນໄດ້. ໃສ່ໝົດໂລດ. ໂອ້ໂຫ ອັນ ພໍກັນເລີຍເນາະ. ລຽງ ຢ້ານແຕ່ຊິເຜັດເຈົ້າຫັ້ນແຫຼະ ໄປເຢຍ. ເອື້ອຍຢ້ານແຕ່ຊິ ນ້ອງກິນຕຶງໆເລີຍ. ຕຶງໆ ວ່າຊັ້ນ. ໂອ້ໂຫ ນ້ອງ ປາເຢຍ ເອີຍ ນ້ອງອັນ ປາເຢຍເອົາໝາກເຜັດຈີ່ ໄມ້ ອັນປາຕິ້ງບໍ່ຢູ່ ແລ້ວກະຕົວຕຶງຫາຍໄປແລ້ວເນາະ. ແຕ່ເກົ້າຄູ່ທີ່ເພິ່ນນະຕຶງຂະໜາດສອງຄົນ. ເຂົ້າໄປເບິ່ງມາ ເຂົ້າໄປເບິ່ງມາ ນ້ອງຕົວຕຶງເຮັດຈັງ. ເສຍດາຍນ້ອງປາຕິ້ງຟ້າວເອົາຜົວໂພດ ກຳລັງດື້ ກຳລັງເປັນຕາແພງ ເຮົາວ່າ ເຂົາລັກເອົານະ ເບິ່ງຊົງເນາະ ນ້ອງປາຕິ້ງນະ ເຂົາລັກເອົາ. ເຕັມໃຈໄປ. ບໍ່ ເຕັມໃຈໄປຕິ? ຜິດພາດແລ້ວໄປ. ຜິດພາດແລ້ວໄປ. ແຕ່ວ່ານ້ຳຕານເຮົາມີເທົ່ານັ້ນແມ່ນບໍ່? ຄັນມັນມີເທົ່ານັ້ນກໍເອົາໃສ່ນຳເລີຍເດີ ບໍ່ຕ້ອງເອົາຖິ້ມເດີ. ອ້າວ ແລ້ວຄົນທີ່ເຫັນເຈົ້າຢູ່ໃນໂທລະສັບຫັ້ນເດຊັ້ນນະ? ຄົນທີ່ອັນມື້ນັ້ນແຊັດນຳເອື້ອຍ ເຈົ້າກັບເອື້ອຍແຊັດນຳກັນນະ ເຈົ້າ ເອົາຖິ້ມລົງຫັ້ນເລີຍ. ອ້າຍວ່າບໍ່ຟ້າວໃສ່ຫຼາຍດອກ ດຽວມັນຊິນ້ຳຕານບໍ່ພໍ ຢ້ານມັນສົ້ມໂພດ. ເອົາປາແດກນີ້ເປີດລົງ. ປົກກະຕິກະບໍ່ຄ່ອຍໄດ້ເຮັດກິນເນາະ ສ່ວນຫຼາຍມີແຕ່ຊື້ກິນເນາະ. ເພາະວ່າປາແດກໄປສັງກະບໍ່ມີເດ້ ເຂົາເຈົ້າອັນບໍ່ຄ່ອຍກິນເດ້ ແຕ່ວ່າຖ້າມີກະກິນຄືກັນ. ສັ່ນກ່ອນແມ ປາແດກຈະຕ້ອງສັ່ນກ່ອນ ປິດຝາອັນ ກິ້ງໄປກິ້ງມາກ່ອນ ເພາະວ່າມັນຂັງໄວ້ດົນຫັ້ນນະ. ດຽວເອື້ອຍປ້ອນນີ້ແປັບໜຶ່ງເດີນ້ອງ. ໂດຍ. ເຮົາຂັງໄວ້ດົນ ເຂົາຂັງໄວ້ດົນແລ້ວມັນຊິອັນນັ້ນ ມັນຊິບໍ່ເຂົ້າກັນ. ໄປຫາເອື້ອຍໝໍນ້ອຍຫັ້ນບໍ່? ລົງໄປອີກ ພໍລະ ໂອເຄ. ເອົາບ່ວງມາກ່ອນ ແລ້ວກະທີ່ເຫຼືອກະລໍແຕ່ຂອງສຸກ ແລ້ວກະເອົາໄປຄົນໃສ່ແລ້ວບັດນີ້. ແລ້ວເຮົາໄປເຢຍເນາະ ຈົກຕາ ຈົກຕາ ກຳລັງຕັກ. ຄົນຄັກໆ ບັດນີ້ຄົນຄັກໆ ແລ້ວລອງຊີມເບິ່ງ. ມັນຕ້ອງເຄັມຢູ່ແລ້ວລະ ເພາະວ່າເຮົາປຸງໃສ່ເຄື່ອງຫຼາຍເດ້. ປາແດກຫຼາຍເດ້ ມັນຕ້ອງເຮັດເພື່ອເຄັມ ອັນນີ້ນະ. ເປັນໃດນ້ອງກະ ອົກຫັກ ອົກຫັກບອກໃຜບໍ່ໄດ້ບະ? ບໍ່ຮູ້ຊິບອກ ບໍ່ຮູ້ວ່າຊິເວົ້າກັບໃຜເນາະ. ອົກຫັກ ບໍ່ຮູ້ວ່າຊິເວົ້ານຳໃຜ ລົມໃຜກໍບໍ່ໄດ້ ໄດ້ແຕ່ເກັບໄວ້ໃນໃຈຄົນດຽວ. ມາແລ້ວ ລະວັງເດີ. ໂອ້ ເຮັດ ຂອງໃຜວະ? ເຮັດໃສ່ໝູໃສ່ໝາໄປລະບັດນີ້. ຂອງເຮືອນຫຼັງນີ້. ໃສ່ເລີຍ ໝາໄລ່ເສືອ ເບິດເລີຍກໍໄດ້. ແມ່ນໆ ຄັນໃສ່ໄດ້ໝົດກໍໃສ່ໝົດບາດດຽວເລີຍ. ເປັນຂ້າວຫັ້ນລົງກ່ອນ ແລ້ວເອົາຕົວນັ້ນລົງກ່ອນເລີຍ. ມອງຕົວໄປເຕະກໍຈະຄັນໂລ ໄປເຕະໄປໂຍນຈຸຈິ. ຄົນຢູ່ນີ້ໄດ້ຢູ່ບໍ່? ບໍ່ໄດ້ບໍ່? ບໍ່ລົງ. ໄປຈີເຕົ້າເຕະຕາ ເຫຍແລ້ວ ເຫຍແລ້ວ. ໄປລຸນໂຈ ເອີຍ ໂຍ ເຮົາໂຈນນ້ອງເຕະຕາເຈ ກູໃຫ້ກູແມ່ເຈ ກູເຮົາໂຈນ ເອົາມັນເນົ່າ. ເປັນອັນຂອງອັນປຸງເຈົ້າຫະ ອ້າຍລອງຊີມເບິ່ງດູ. ນັ່ງລົມກັນກ່ອນ. ໄດ້ແລ້ວເນາະ ລອງຄົນເຂົ້າກັນເບິ່ງ. ບໍ່ເຜັດ ກະຕອນບໍ່ທັນມີຫຍັງບໍ່ໃຫ້ເຜັດໄດ້ຈັ່ງໃດ. ພາກັນເຮັດຫຍັງອັນນີ້? ລວກເສັ້ນແລ້ວລະ. ໂດຍ. ໂອ້ ໂລໝົດບໍ່ໄດ້. ໂອ້ ໂອ້ ບັກຫຼາຍເຮັດໃຫ້ຊິກິນໝົດ. ກະວ່າກິນໝົດບໍ່ນີ້? ເຫຼືອ ບໍ່ພໍ. ມາເອີຍ ຄີບມາ. ວ້າ ນ້ອງຈອກວ່າກໍກຸ້ງກໍຄືຄົນເຈົ້າ. ບໍ່ ນ້ອງກະຄິດວ່າກິນໝົດບໍ່ນີ້? ຕ້ອງໝົດເນາະ. ໝົດ. ຫິວເຂົ້າຢູ່ພໍດີເນາະ. ນ້ອງອາເສັງກໍພໍດີເລີຍ ບໍ່ທັນໄດ້ກິນຮອດເຂົ້າ. ໜ້າຈະໝົດຢູ່ເບິ່ງຊົງ. ກູໂທ ຫຍັບໝໍ້ມານີ້ອີກໜ້ອຍໜຶ່ງ. ກິນເກັ່ງເດີ ຄົນທາງນີ້ນະ. ລ້ຽງໄຫວບໍ່? ບໍ່ມີ ບໍ່ມີມີດຕັດຊ້ຳເນາະ ອັນນີ້ນະ. ມີແຕ່ວ່າແມ່ເອົາໄວ້ຢູ່ໃສບໍ່ຮູ້. ເຮັດແນວໃດວະ? ເອົາສູດໂບຮຳໂບຮານເລີຍເດີ. ເອີ ເອົາແນວນັ້ນລະຕັດ ບໍ່ມັນຈັ່ງກິນງ່າຍ. ຫ້າມດຣາມາເດີ ສູດນີ້ນະ ນ້ອງປາມໃຊ້ມາຕັ້ງແຕ່ນ້ອຍພຸ້ນແລ້ວ. ອ້າ ຮ້ອນ. ໂອ້ ເຮັດໃຫ້ຊິກິນໝົດ ໝົດບໍ່ປາເຈ້ຍ? ໝົດ ບໍ່ໄດ້ກໍວ່າໝົດ. ເອົາລອງເບິ່ງ ອ້າຍຊິຖ້າເບິ່ງ ຊິໝົດຫຼືບໍ່ໝົດ. ກູໂຖ. ເອົາເດັກນ້ອຍນີ້ເນາະ ສົມພໍຄືມິດໆ. ໝາໂຕນີ້ນະ ມັນຄືມານອນຢູ່ນີ້ ຢຽບ ນອນເຝົ້າ. ກູລະເຕຕາເລວ. ເອົາມາໃສ່ເລີຍ. ມັນເປັນທຳມະຊາດຂອງສັດ ບ່ອນໃດມີກິນມັນກະ ໝາມັນກະມານອນຖ້າລະ. ນ້ອງແມ່ອ້າຍໂທ ໂອ້ຍ ຈິນນີ້ມັນມາແຕ່ຫຼໍ່ຈິນ. ຕັດແບບນັ້ນງ່າຍກວ່າ. ເອົາຈາກກໍມາ ກໍແບ່ງເອົາຕໍ່ໄປ. ເອີ ໄປແບ່ງເອົາຕໍ່. ເອີ ນ້ອງແມ່ໄປ. ຕົວຈະເພຍໜູຈະໄດ້ດຽ. ແຕ່ໄປຈີຫຼໍ່ອະ. ແປວ່ານັ້ນກໍຂ້ອຍກວດບໍ່ຫຸ້ມວະ ໂຕໃຫຍ່ໂພດ. ຫາກເຂົາເຈົ້າເຮັດຄືກອດນີ້ເນາະ ເຮັດແນວນີ້ລະ. ນ້ອງວ່າໝໍນາງປັນຍາ ນ້ອງປັນຍາໄປເອົາຖ້ວຍຕົວນັ້ນມາ. ໂອ້ ໃຫ້ນ້ອງປັນຍາໄປເອົາອັນກະຊາມຂອງນ້ອງປັນຍາມາເນາະ. ເອີ ອ້າຍກໍຮຽກວ່າກອດ ໄປກອດຜູ້ບ່າວລະກອດບໍ່ຫຸ້ມຊັ້ນເນາະ. ບໍ່ໄດ້ແລ້ວ ນີ້ ຟັງບໍ່ເຂົ້າໃຈ. ເທນ້ຳອອກແລ້ວຈັ່ງມາອີກ. ເທນ້ຳອອກກ່ອນເນາະ ມັນຄີບບໍ່ໄດ້. ອັນນ້ອງກ້າ ເມື່ອກີ້ເຈົ້າເວົ້າຫຍັງເກາະ? ນ້ອງກ້າວ່າຖ້ວຍໂຕໃຫຍ່ໆຊັ້ນນີ້ນະ. ເອີ ເອົາອັນນັ້ນກໍໄດ້. ເອີ ນີ້ແຫຼະຂອງແທ້. ລ້າງກ່ອນບໍ່? ລ້າງແລ້ວ. ລ້າງແລ້ວບໍ່? ລ້າງອີກບໍ່? ສິດນ້ຳອອກ ສິດນ້ຳອອກ. ເອີ ໃຫ້ມັນແຫ້ງໆຈັກໜ້ອຍນີ້. ອ້າວ ນີ້ ມາຕັ້ງທາງພີ້ໄດ໋ທຸກຄົນ ມາເບິ່ງໄກໆເດ້ນີ້. ຕາມມາ ຕາມມາ ຕາມມາ. ແມ່ນ້ອງວ່າຖ້າເຮັດໄດ້ເອົາ ແບ່ງໃຫ້ເຮົາກິນ. ເອີ ເອີ ເອົາ ນ້ອງເສັງເທລົງເລີຍນີ້ ຍົກອ່າງນີ້ເທເລີຍ. ເທລົງໄປ. ມາ ເອົາອັນນັ້ນເທມາໝົດເລີຍ. ມາເທບໍ່ພໍເດ້. ເອື້ອຍວ່າແລ້ວ ຢ້ານນ້ອຍ. ດຽວເຮົາຄົນໆ ຖ້າມັນບໍ່ພໍຫຍັງ ເຮົາຈັ່ງຕື່ມລົງ. ເຮັດໃຫ້ຊິລ້າງໂຄກໄດ້ ເຮັດວິທີນັ້ນບໍ່? ຄົນ ຊຳນານໄດ໋ນ້ອງເສັງນີ້ ກິນຕຳດຸບໍ່ຈັກ. ມາ ເທລົງມາ ເອົາອີກຮອບໜຶ່ງ ປະຢັດ ປະຢັດຫຍັງຕອນນີ້ຊິຕິນ້ອງເສັງ ບໍ່ແມ່ນເດ້ເນາະ. ເທລົງມາ ເອົາອີກຮອບໜຶ່ງ ບໍ່ເອົາແລ້ວ ພໍ ແລ້ວ. ເອົາຄົນບາດນີ້. ອ້າວ ເອື້ອຍຊິຄົນແລ້ວເດີ. ເອົາ ນ້ອງກະໃຫ້ເຈົ້າອັນນີ້ ໃຫ້ເຈົ້າຊະ ເອົາສອງມືເລີຍ. ບໍ່ແມ່ນຕຳເດ້ນີ້ ຢຳ. ວ້າຍ ຢ່າສຸເບິ່ງເອື້ອຍຫຼາຍແມ່ ເອື້ອຍກໍຢ້ານ. ໂອ້ ມາໄດ້ບໍ່ພໍຕິ ໜ້າຈະບໍ່ພໍດອກ ເຄື່ອງປຸງບໍ່ພໍດອກ. ເອົາບ່ວງນ້ອຍໆ ມາກິນ. ດຽວຄົນກ່ອນ ຄົນໄປເລື້ອຍໆກ່ອນ ໃຫ້ເຂົ້າກັນກ່ອນ. ຂະໜາດເອື້ອຍຕັດເສັ້ນເອົາໄດ໋ນີ້. ໝົດນີ້ 1,500 ພີ່ເອົາໄວ້ກ່ອນ. ຜູ້ສາວຕັ້ງສີ່ຄົນເລີຍເດ້ນີ້ ມາທຳນີ້. ຂວດອອກຈາກບັກນາວ ໃຫ້ມັນຕິດບັກນາວ ເອີ. ນ້ຳລາຍໄຫຼ ທັງໆທີ່ບໍ່ຢາກກໍນ້ຳລາຍໄຫຼແລ້ວ. ອົາ ລອງສຽງຊີມເບິ່ງດູ ຊີມກ່ອນເດີ. ນີ້ໄມ້ທູຢູ່ຫັ້ນເດ້ ນ້ອງໄປເຢຍ ລອງຊີມເບິ່ງດູ. ກາເກີ ລອງກາຊີມເບິ່ງດູ. ບໍ່ແຊບເກືອບະ? ບໍ່ແຊບເກືອ. ບໍ່ແຊບເກືອ. ເບິ່ງນົວເດ້. ເອື້ອຍບອກແລ້ວໃຫ້ໃສ່ ເອື້ອຍບອກແລ້ວໃຫ້ໃສ່ເກືອໝົດຫັ້ນ. ເອົາລົງ ເອົາລົງ ເອົາປາແດກລົງ. ກາມັນເຈ ເຮົາເຈຕົ້ນ. ເຫັນບໍ່? ບໍ່ ນ້ອງປາເຢຍກໍເອົາຄົດເລີຍກໍໄດ້. ຄັນຟັງຄວາມເອື້ອຍ ເອົາອັນໃສ່ເກືອໝົດບ່ວງມື້ກີ້ຄືຊິໂອເຄເນາະ. ມະນາວ. ບັກນາວນີ້ກໍເອົາລົງມາເລີຍນີ້ ແຕ່ວ່ານ້ຳຕານຫັ້ນຕິຊິບໍ່ພໍ. ພໍແລ້ວ ພໍແລ້ວ ພໍແລ້ວ. ເຄັມໄດ໋ນ້ອງປາເຢຍ. ເຄັມຢູ່ບໍ່ໝົດ. ມາເອື້ອຍຢືມໄມ້ທູເດີ. ເອົາມ້ວນໄຊແລ້ວກໍລອງເອົາ. ຄົນເກືອໃຫ້ມັນລະລາຍກ່ອນພີ່ນ້ອງ. ອັນເຮັດເອງກິນເອງເດີ ງົດດຣາມາເລື່ອງຖົງໝອກຖົງມືເນາະ ບໍ່ເປັນຫຍັງເນາະທຸກຄົນ. ບໍ່ພໍບໍ່ ບໍ່ພໍ ໄປເກັບໝາກມ່ວງມາສັບໃສ່. ພໍແລ້ວແຫຼະ ນ້ຳຕານເຮົາບໍ່ມີເດ້. ເປັນຕາແຊບຂະໜາດເລີຍທຸກຄົນ ມາເບິ່ງໃກ້ໆນີ້ ເບິ່ງຊິ ເບິ່ງດູນີ້ ຄວາມຈິງເປັນຕາແຊບເດ້ນີ້ ແຕ່ຄວາມຈິງກໍແຊບເນາະ ນ້ອງເສັງເນາະ. ຕ່າງແຕ່ວ່າເຄື່ອງມັນຍັງບໍ່ພໍ ແລ້ວເຮົາປຸງຕື່ມ. ອັນຊີມລູກຊີ້ນລະວ່າຈາງ ບັດໄປກິນອັນອື່ນເຄັມບໍ່ໄດ້ເດ້. ຊີມນ້ຳພ້ອມແມ່. ບໍ່ເຈເທົ່າ. ອ່ະ ຊີມບາດນີ້ ເອົາບ່ວງຍັງຄົກຫັ້ນນະມາຊີມ. ຈ້າ ມາເອົາດຽວເຮົາເຈ. ຊີມເບິ່ງ. ເຄັມບໍ່? ເອົາເລີຍ ເອົາເລີຍ ເອົາເລີຍ. ເຄັມນິດໜຶ່ງ. ອັນເກືອນ້ອງປາເຢຍທຳງານແລ້ວ. ອັນເດ້ ເອົານ້ຳໃສ່ໜ້ອຍ. ອັນເດ້ ໄດ້ແລ້ວ ໄດ້ແລ້ວ ບໍ່ທັນໃສ່ດອກ. ບໍ່ແລ້ວ ບໍ່ແມ່ນແນວມັນ. ບໍ່ມີນ້ຳຕານ. ນ້ຳຕານບໍ່ພໍ. ນ້ຳຕານບໍ່ພໍ ຖ້າມີນ້ຳຕານມາຕັດກໍໄດ້ແຫຼະ. ໄດ້ແລ້ວ ໄດ້ແລ້ວ. ມາເອົາຖ້ວຍໜ້ອຍໜຶ່ງມາຕັກໃຫ້ແມ່ເຈົ້ານີ້. ໃສ່ລອງ ອ້າຍລອງຊີມເບິ່ງດູ. ເອົາ ມັນເປັນແບບໃດ? ເອົາໃຫ້ອ້າຍຊີມດູ. ໃຫ້ເຊຟຊີມກ່ອນ. ມັນເຄັມຊິແມ່. ແມ່ນລະ ຢາກເຄັມໜ້ອຍໜຶ່ງ. ກາຄື ເອົາເຂົ້າເອື້ອຍຈະເມືອແລ້ວແມ່ຍັງຕິ. ເອົາເຂົ້າໄປຕອນໃດ? ໂອ້ໂຫ ໄວແທ້. ໂອ້ໂຫ. ເປັນຈັ່ງໃດນ້ອງກ້າ ຄວາມຮູ້ສຶກ? ນັ່ງກອດ ເຊິ່ງເລີຍ. ຫຼັງຈາກທີ່ຊີມໄປຄຳໜຶ່ງແລ້ວ ເຊິ່ງເລີຍບາດນີ້. ມັນເປັນໃດລົດຊາດ? ແຊບຈົນ ແຊບຈົນເຊິ່ງເລີຍບະ. ເອົາປາແດກໄປໄວ້ເຮືອນເດີ. ນີ້ເນາະ ເອົາກັບ. ເຮົາຊິໄປກິນຢູ່ໃສນີ້? ບໍ່ຮູ້ ກິນຢູ່ນີ້ກໍໄດ້. ຄັກແລ້ວນີ້ ບັນຍາກາດແບບນີ້ລະຄັກນີ້. ເອົານີ້ເລີຍບໍ່? ເອົານີ້ເລີຍ. ມາໄຕຈະໝົດ. ບັນຍາກາດຝົນໂປຍປາຍນີ້ຄັກແຫຼະ. ໂອ້ ເປັນຕາແຊບຂະໜາດເລີຍ ເຂົ້າເຈົ້າ. ເຂົ້າເຈົ້າບໍ່ອັນນີ້ ຫຼືວ່າເຂົ້າຂ້ອຍ? ເຂົ້າເຈົ້າເນາະ. ເອີ ເນື້ອໂຕໄດ້ເນາະ ເຈົ້າເປັນເນາະ. ແມ່ນ. ໂອ້ ມັນຍັງອັນ ແບ່ງ ເພິ່ນກິນຫຍັງເກາະ? ກິນລູກຊີ້ນ. ເພິ່ນຄິດວ່າເຫັນເຂົ້າແຊບແລ້ວກິນເຂົ້າຊັ້ນດອກ. ຄົນນີ້ກໍລ້າງເຮົາ. ເຮືອນເຈົ້າຢູ່ໃສ? ເດ້ ບໍ່ເຫັນເດ້. ຫຼັງໃດ? ຫຼັງນີ້ຫະ? ເອີ. ຫຼັງມີລົດຊິງນີ້ບໍ່? ແມ່ນ. ເອີ ບໍ່ເປັນຫຼານບໍ່? ເອີ ຫຼານເຮົາ. ດຽວເອື້ອຍເອົາອັນນີ້. ເປັນແມ່ຂອງແມ່ລາວບໍ່ ຫຼືວ່າເປັນແມ່ຂອງພໍ່? ແມ່ຂອງພໍ່. ແມ່ຂອງພໍ່. ໂອ້ ເອີ້ນແມ່ຍ່າເນາະ. ເອີ້ນແມ່ຍ່າ. ມາເດີທຸກຄົນເດີ ມາກິນນຳກັນເດີບາດນີ້ ແຊບໆ. ໄປເອົາແມ່ທູມາ. ເອີ. ມາເດີ ຊ້ຳ. ໂອ້ຍ ຝົນຕົກແລ້ວ. ໄດ້ແລ້ວ ບໍ່ເປັນຫຍັງດອກ ກິນໂລດ. ມາ. ບັນຍາກາດທ່າມກາງຝົນຕົກ. ມາເດີ ມາກິນນຳກັນເດີ FC ທຸກຄົນນະ ມາກິນນຳກັນເດີ. ມາເດີ ກິນນຳກັນເດີ. ແຊບ. ກິນມາຫຍັງນຳກັນ? ຕຳໝີ່. ຕຳໝວກ. ຄົນໜຶ່ງກິນຕຳໝີ່ ຄົນໜຶ່ງກິນຕຳໝວກ. ຕຳທົ່ວທີບທົ່ວແດນເນາະ. ເອີ ຕຳທຸກຢ່າງ ບໍ່ຮູ້ແນວເລີຍ ຕຳທຸກຢ່າງເລີຍ ເອົາມາຕຳໃສ່ກັນເລີຍ. ເອົ້າ ຄືວ່າບໍ່ແມ່ນພວກ. ລອງກ້າໄດ້ກິນຕຳຫຍັງ? ຕຳຫຍັງບໍ່ຮູ້ ຄືວ່າ ກິນຕຳອັນເດີ ກິນຕຳເຂົ້າປຸ້ນ ຕຳໝີ່ຕຳເຝີ. ກິນເດີ ນ້ອງເສັງບໍ່ທັນກິນເຂົ້ານະ. ນ້ອງກ້າກໍກິນຫຼາຍໆເດີ ບໍ່ທັນກິນເຂົ້ານະ. ເອົາ ຈັດໄປ ຜູ້ສາວຈີນກິນຫົວຜັກບົວແລ້ວ. ນ້ອງປາເຢຍກິນເລີຍເດີ ບໍ່ຕ້ອງເກງໃຈເດ້. ນ້ອງກ້າຄືກັນ ຢ່າອາຍເດ້ ຮີບກິນເດ້. ໂດຍ. ຈັກໜ້ອຍເອື້ອຍປິດກ້ອງແລ້ວເອື້ອຍຊິກິນ ເອື້ອຍຊິຍາດກິນ. ກິນແມ່ ບໍ່ແມ່ນນະ ນີ້ເດ້. ກິນເດີ ບໍ່ຕ້ອງເກງໃຈອ້າຍເດີ. ມີແຕ່ປາເຢຍເຫັນຜູ້ດຽວ ປາເຢຍນັ່ງຝັ່ງນັ້ນເດ້. ອ້າຍບໍ່ເຫັນ ອ້າຍບໍ່ເຫັນ. ອ້າຍເພິ່ນບໍ່ໄດ້ເບິ່ງ ອ້າຍເພິ່ນນະບໍ່ທັນເບິ່ງຫຍັງດອກ. ອ້າຍເຫັນ ອ້າຍກໍບໍ່ເບິ່ງດອກ. ນ້ອງເວົ້າຫຼິ້ນຊື່ ແຕ່ນ້ອງຄົນດຽວນີ້ ເວັ້ນແຕ່ວ່າເຫັນແລ້ວອ້າຍກໍບອກ. ປິດໄວ້ລະ ຍ້າຍພີ່ນ້ອງເອີຍ ຝົນໄລ່ ຢູ່ນອກເຮືອນບໍ່ໄດ້ ຝົນຕົກ ຝົນໄລ່ ຍ້າຍເຂົ້າມາຮອດມິດແລ້ວເດ້ ຝົນບໍ່ເຫັນມີ. ກິນໃຫ້ໝົດເດີຊິເຈົ້າ. ມານີ້ໝົດແລ້ວຕິເນາະ ເປີດປະຕູບໍ່? ພາຢູ່ໂລະ ຢ່າປະກູພາຢູ່ໂລະ. ເຂົາໄດ້ໄປຫຍິບຢູ່ບໍ່? ບໍ່ຮູ້. ມາລີນະ ບໍ່ໄດ້. ມາເດີທຸກຄົນເດີ ມາກິນນຳກັນເດີ. ໄປຫາໝໍຢູ່ບໍ່? ມັນຊິຖ້າເບິ່ງວ່ານ້ອງໆຊິກິນໝົດຫຼືບໍ່. ໄປຫາໝໍຢູ່. ເຂົາເຈົ້າບອກວ່າໝົດ. ອໍ ຜູ້ບ່າວ ກໍເປັນອີກມື້ອັນພໍ່ແມ່ຂອງນ້ອງບໍ່ຢູ່ເຮືອນ ບໍ່ເພິ່ນມາ. ແລ້ວຜູ້ບ່າວ ມີສາມຜູ້ບ່າວເລີຍແລ້ວ ເຂົາກໍສາມ ແຂ່ງກັນນະ ແຂ່ງກັນ ເຂົາແຂ່ງກັນຢູ່ເມືອງນະ ເຂົາ ຂັບລົດແຂ່ງກັນ. ຜູ້ບ່າວພາລົ້ມຕິ? ແຕ່ເຂົາອາຍແລ້ວເຂົາຄິດ ເຂົາຕົວະວ່າມັນເຂົາ ເອື້ອຍຄິດວ່າເຂົາຂັບລົດບໍ່ເກັ່ງແລ້ວເຂົາອັນພາກັນລົ້ມເອງວ່າຊັ້ນດອກ. ທີ່ຈິງແລ້ວບໍ່ແມ່ນ ທີ່ຈິງແລ້ວຜູ້ບ່າວເປັນຄົນຂັບ ຜູ້ບ່າວເປັນຄົນຂັບແລ້ວ ອັນຂີ່ລົດ ອັນນຳຜູ້ບ່າວແລ້ວເຂົາອັດສາມ ເຂົາແຂ່ງກັນນະ. ຝັ່ງນັ້ນກໍສາມ ຝັ່ງນີ້ກໍສາມເນາະ. ແຂ່ງກັນແລ້ວລົ້ມ ລົ້ມໝົດ ແລ້ວຄັນທີ່ລົ້ມແລ້ວລົດຄັນຂອງໂດຈີທີ່ລົ້ມ. ຂອງອັນ ຂອງໂດຈີແລະມາລີອັນລົ້ມຊື່ຄົນ ໂອ້ ຈ້າ ອີກຄັນໜຶ່ງຫັ້ນບໍ່ລົ້ມປະ? ລົດມີສາມຄັນ ສອງ ສອງ ລົດສອງຄັນຊ້ອນສາມໝົດ ໝົດສອງ. ໂທລະສັບກິ້ງມັນໄປພ້ອມເລີຍ. ບໍ່ແມ່ນ ໄປກິນນ້ຳຊື່. ລາວກໍບອກວ່າຢູ່ເມືອງລະໄປແຂ່ງກັນເຮັດຫຍັງ ບໍ່ໄດ້ຫຍັງເນາະ ບໍ່ໄດ້ເງິນເນາະ. ແຂ່ງໃຫ້ຕົວເອງເຈັບແລ້ວລະ. ຄຳນັ້ນເຈົ້າເມືອງເຂົາວ່າແຂ່ງກະແຂ່ງ. ແລ້ວເຂົາຄິດວ່າເຂົາແຂ່ງກັນ ແມ່ນບໍ່ ເຂົາແຂ່ງກັນທາງໂຄສະນາ ແລ້ວເຂົາຄິດວ່າເຂົາເວົ້າດີກວ່າ. ເຂົ້າໃຈຢູ່ບໍ່ເພື່ອນ? ພະຍາຍາມຢູ່. ໄປຢ້ຽວວ່າ ຜູ້ບ່າວເຂົາແຂ່ງກັນ ຜູ້ໃດເກັ່ງ ຜູ້ໃດຊະນະ ແລ້ວເຂົາຊິເອົາຜູ້ນັ້ນ. ໂອ້ ຍັງມີຢູ່ເນາະ ສະໄໝນີ້. ເອົານ້ຳມາຫຍັງ? ເອົາມາກິນ. ເອົານ້ຳມາກິນແຕ່ ຄືບໍ່ໃສ່ຈານນັ້ນຊະ? ບໍ່ ເອົາ ແລ້ວກິນແລ້ວໄລ່ມືໄປ. ກິນແບບໃດ? ເອົາບ່ວງຕັກກິນບໍ່ ຫຼືວ່າເຈົ້າຢາກກິນແລ້ວເຈົ້າຍົກກິນເລີຍບະ? ເຈົ້າຢາກກິນສົດເລີຍ. ໂອ້ ເຮັດ ນ້ອງໄປເຢຍເຮັດແລ້ວກ່ອນໝູ່ເລີຍນີ້. ໂອ້ໂຫ ໃຫ້ນ້ອງກ້າສົດເດ້ ນ້ອງກ້າບໍ່ສົດ. ອັນນີ້ກໍເປັນວັດທະນະທຳເຂົາເຈົ້າເດ້ພີ່ນ້ອງເອີຍ ເປັນປະເພນີເຂົາເຈົ້າ. ໂອ້ ປີນີ້ເຮັດໄຮ່ຫຼາຍບໍ່ປາເຢຍ? ບໍ່ມີມື້ຢຸດເລີຍເນາະ. ເອີຍ ສະແດງວ່າເອື້ອຍເຂົ້າໃຈຜິດມາໂດຍຕະຫຼອດ ຕະຫຼອດນະ ວ່າອັນເຂົາພາກັນລົ້ມເອງນະ ທີ່ຈິງລະບໍ່ແມ່ນເນາະ. ປາເຢຍປູກຫຍັງ ເຮັດຫຍັງແລ້ວແດ່ລະ? ຍັງບໍ່ແລ້ວແຕ່. ຕອນນີ້ປູກຫຍັງຕອນນີ້? ສັນຍາ. ຄຸມຫຍ້າ ແຕ່ວ່າປູກແລ້ວລະເນາະ. ກຳລັງປູກ ແລະ ໄປນຳ ຄຸມໄປນຳ. ໂອ້ ບໍ່ຊັ້ນສາລີອອກກ່ອນ ແລ້ວຄຸມນຳ. ຈະປູກໝາກສາລີແຕ່. ກິນໄດ້ ບໍ່ເປັນຫຍັງດອກ ມັນຕົກໃສ່ເຂົ້າກະໂຕກ. ເຈົ້າກໍປູກເຂົ້າບໍ່ປາເຢຍ? ຕອນນີ້ຍັງບໍ່ໄດ້ປູກເຂົ້າ. ມີໝາກແຕງນຳແມ່ນບໍ່? ປູກເຂົ້າ. ໂອເຄ ຊິໄປເກັບໝາກແຕງນຳເດີ. ຮອດຍາມເກັບໝາກແຕງລະຄິດຮອດເນາະ. ບັນຍາກາດຍາມເຮັດໄຮ່ເຮັດສວນ ເກັບໝາກເຕົ້າໝາກແຕງ ເກັບໝາກສາລີມາຕົ້ມກິນ. ອ້າຍຍັງວ່າຊິຫາໂອກາດໄປນອນໄຮ່ສູ່ເຈົ້າຢູ່ ຈັກຊິມີໂອກາດໄດ້ໄປຫຼືບໍ່. ຢາກຈັດທຣິບໄປນອນໄຮ່ເຈົ້ານະ ເອົາເຕັນເອົາຫຍັງໄປກາງນອນນັ້ນນະ ຄັນມີເຮືອນ ໄປໃຊ້ຊີວິດນຳຊິເຈົ້ານະ. ຄັນມີເຮືອນຢູ່ບ້ານເກົ່າເຂົາຫັ້ນເນາະ ຄັກເນາະ. ແມ່ນ ໄປນອນຢູ່ ອາເສັງຖ່າຍໃຫ້ເຈົ້າເບິ່ງຫັ້ນບໍ່? ໄປບໍ່ໄດ້ ເບື່ອເຮືອນ. ງາມບະ? ບໍ່ໄດ້ແນວໃດ ເຮົາກໍແຊັດຫາກັນຢູ່ແມ່ນຕິ WhatsApp. ເຮົາບໍ່ແຊັດມາກໍບໍ່ເຫັນເບີເຂົາແລ້ວ ເບີມາຖາມມາ. ມັນຄືເປັນອັນນັ້ນ? ໂອ້ ປ່ຽນໂທລະສັບໃໝ່ເນາະ. ເຕ ເບີເກົ່າປ່ຽນໂທລະສັບໃໝ່. ເບີເກົ່າປ່ຽນໂທລະສັບໃໝ່. ກໍສົມພໍລະ. ກໍວ່າຊິຖ່າຍໃຫ້ເພິ່ນເບິ່ງ ແຕ່ວ່າບໍ່ໄດ້ເບີ. ສະແດງວ່າຖ້າອ້າຍແຊັດຫາ WhatsApp ເກົ່າເຈົ້າກໍ ມັນກໍຊິໄດ້ບໍ່ຊະ? ໄດ້ ໄດ້ເນາະ. ອ້າຍແຊັດມາກໍໄດ້ ແຕ່ວ່ານ້ອງແຊັດໄປ. ແລ້ວອ້າຍຊິແຊັດຫາ. ງາມບໍ່? ນ້ອງກໍຖ່າຍໄດ້ ຄລິບຢູ່ຫັ້ນຍັງງາມຢູ່. ງາມແທ້. ຮູ້ແຫຼະ ຮູ້ແຕ່ວ່າບໍ່ມີແຮງຂຶ້ນໄປຮອດຫັ້ນເນາະ. ອ້າຍຢາກໄປຫຼິ້ນ. ນ້ອງຄິດວ່າເອື້ອຍຟາມໄປບໍ່ໄດ້ດອກ ມັນຂຶ້ນສູງ. ໄປໄດ້ແຕ່ມັນຊ້າ. ຊິເຈົ້າຍ່າງຈັກຊົ່ວໂມງ? ຍ່າງຊ້ານີ້ກໍ 2-3 ແຫຼະ. ໂອ້ໂຫ ເອື້ອຍຟາມໄປພໍດີໝົດມື້ ຈັກຊິຮອດ. ເພາະວ່າອ້າຍເຄີຍຍ່າງໄປຫ້ວຍຊໍະອັນນີ້ນີ້ ເຜົ່າມົ້ງຢູ່ອັນບ້ານຜາຊ້າງນີ້ ໄປນີ້ນະ ວ່າງນີ້ນະ ເຂົາເຈົ້າຍ່າງ 2 ຊົ່ວໂມງ ອ້າຍກັບເອື້ອຍຟາມຍ່າງ 7 ຊົ່ວໂມງ ກະດັກກະດໍຍ່າງແຕ່ 6 ໂມງເຊົ້າຈົນບ່າຍໂມງເຄິ່ງຈຶ່ງຮອດ ເຂົາເຈົ້າຍັງວ່າຈົນຢາກຕາຍເມື່ອຍ ກິນເຂົ້າໄປນຳທາງ. ນ້ຳທີ່ຕຽມໄປນີ້ບໍ່ເຫຼືອເລີຍ ນ້ຳນີ້ໝົດຕັ້ງແຕ່ເຄິ່ງທາງເວີຍ ໝົດຕັ້ງແຕ່ພູໜ່ວຍທຳອິດພີ້ນ້ຳ ໄດ້ໄປກິນນ້ຳຫຼິ້ນຕາມແຄມທາງເນາະ ຍັງວ່າ. ຍ່າງຈົນແບບຂາສັ່ນນະ ໂອ້ຍ ໄຫວແລ້ວ. ເອົາໃຫ້ລາວໄດ້ໄໝ? ແບ່ງໃຫ້ລາວກໍໄດ້. ເຜັດລາວກິນບໍ່ໄດ້. ລາວກິນບໍ່ໄດ້ເນາະ ເຜັດ. ກິນແລ້ວຢ້ານໄຫ້. ເຈົ້າເວົ້າແນວໃດໃຫ້ລາວມື້ກີ້ນີ້? ຂ້ອຍວ່າລາວໄປຫຼິ້ນນັ້ນເຂົາ ລາວກໍບໍ່ກິນບໍ່ໄດ້ເຜັດ. ໄລ່ນ້ອງໜີເນາະ ຄັນຊິເວົ້າງ່າຍໆກໍໄດ້. ເອົາ ກໍແມ່ນຫຼານນ້ອງຊື່ເດ້. ມັນກໍຟັງຄວາມກັນນະ. ເປັນຫຼານລາວກໍຟັງຄວາມໄດ້ ແລ້ວກໍໄດ້ລາວກໍເນາະ ເປັນຫຼານເດ້. ບອກວ່ານ້ອງກິນບໍ່ໄດ້ ຢູ່ກໍຢູ່ລະໆ ກິນບໍ່ໄດ້ເນາະ ມັນເຜັດ. ກໍຢູ່ເບິ່ງເຮົາກິນກະ ເຮົາກໍຄິດບໍ່ເບິດໄຫຼ. ແລ້ວຕອນນີ້ຄົນນັ້ນຫັ້ນບໍ່ແມ່ນອັນ ຢູ່ນຳເອື້ອຍໝໍນ້ອຍເຈົ້າຫັ້ນຕິ? ຜູ້ເອື້ອຍເວົ້າມື້ກີ້ນີ້ນະ. ບໍ່ແມ່ນ. ບໍ່ແມ່ນ ໝໍນ້ອຍ ມີຫຼາຍ ໝໍນ້ອຍເອົາຜົວແລ້ວ. ເອົ້າ ມັນມີຫຼາຍຄົນ ມີຫຼາຍເຈົ້ານາຍເຂົາ. ຊັ້ນຜົວໝໍນ້ອຍບໍ່ແມ່ນເຮັດວຽກກ່ຽວກັບເຕັນ? ເຮັດ ແຕ່ວ່າເຂົາກໍເລີກແລ້ວ. ແຕ່ເກົ່າຢູ່ແມ່ນບໍ່? ແຕ່ເກົ່າກໍຢູ່ກັບອັນ ອ້າຍເຂີຍເຈົ້າຫັ້ນແຫຼະ ແລ້ວທີນີ້ລະເຂົາລະຍ້າຍໝົດ. ເຂົາຍ້າຍ ເຂົາບໍ່ເຮັດແລ້ວ. ແລ້ວບັດນີ້ເຈົ້າກໍຊິໄປຢູ່ນຳອ້າຍເຂີຍເຈົ້າບັດນີ້ນະ? ນ້ອງໄປເຕັນ ແຕ່ວ່ານ້ອງບໍ່ໄປຢູ່ນຳເອື້ອຍ. ໂອ້ ໄປຢູ່ບ່ອນອື່ນ ໃຫ້ເອື້ອຍຊອກໃຫ້ ແຕ່ບໍ່ໄດ້ຢູ່ນຳເອື້ອຍ. ເປັນໃດ ອີ່ມຢູ່ບໍ່? ເອົາໃຫ້ໝົດໄດ໋ ຊິເຈົ້າຫາ. ບໍ່ໄຫວແລ້ວ. ຫັ້ນ ເຂົາເຈົ້າວ່າຕາໃຫຍ່ກວ່າທ້ອງ ເຂົາເຈົ້າວ່າ. ເວລາເຮົາເຫັນຫຍັງເຮົາຈະກິນ ຈະກິນ ກິນຄືຊິໝົດ ສັ່ງມາບັກຫຼາຍໆ ສຸດທ້າຍມາກິນກໍບໍ່ໝົດ ອີ່ມ. ເຂົາເຈົ້າມັກນຸ່ງເສື້ອແຂນຍາວເນາະ. ອ້າຍໄປເຮັດວຽກອັນສັກເຂົ້າໄຮ່ນຳເຂົາ ມັນແດດບັກຮ້ອນໆ ດຳໝົດແຂນ. ກໍບໍ່ ຈົນແຫ້ງ ດຳໝົດ. ໄປສັກເຂົ້າໄຮ່ຊ່ອຍເຂົາມື້ນະ. ງານນ້ຳໝໍດາວດາວ ງານລະຕາດາວດາວ. ນີ້ຖ້າກິນບໍ່ໝົດ ເຈົ້າກໍຕອນແລງມາເຈົ້າກໍເອົານ້ຳໃສ່ໜ້ອຍໜຶ່ງ ເຈົ້າກໍໄປຂົ້ວເອົາ ຂົ້ວແລ້ວກໍມາກິນລະຄົນດຽວເຈົ້າ. ນ້ຳບໍ່ແຊບເນາະ. ເອົານ້ຳມາໃສ່ແລ້ວກໍສົດເລີຍ. ກິນສົດເລີຍ ບໍ່ຖ້າຕົ້ມກໍໄດ້. ບໍ່ຖ້າຕົ້ມກໍໄດ້ເນາະ ສົດເລີຍເນາະ. ເຮັດຄືລວກໝີ່ນີ້ແຫຼະເນາະ. ຊັ້ນເຈົ້າກໍເອົານ້ຳອຸ່ນກໍໄດ້ ນ້ຳອຸ່ນ ນ້ຳຕົ້ມອຸ່ນໆ ແລ້ວມາເທລົງ ມັນຊິກິນຮ້ອນໆ ຈັ່ງແຊບ. ຫຼືວ່າເອົານ້ຳເຢັນເລີຍບໍ? ໝົດແນ່ນອນເນາະ ບໍ່ຖ້າເຫຼືອຮອດຕອນແລງເນາະ ບໍ່ຖ້າວາງແຜນແລ້ວ. ລົມກັນແດ່ອ້າຍ. ເປັນນຳ ອ້າຍບໍ່ໄດ້ຄຸມນະມື້ນີ້ນະ ແຕ່ລະມື້ລະເຮັດຢູ່ເຮັດກິນຫຼາຍຄຸມນະ ມື້ນີ້ອ້າຍບໍ່ໄດ້ຄຸມ ມັນກໍເລີຍຂາຍບໍ່ດີປານໃດ. ບໍ່ ເອື້ອຍກໍລືມເບິ່ງນະ ເອື້ອຍເມື່ອແຕ່ຄົນ. ໂອ້ ກິນໄດ້ເລື້ອຍໆເນາະເຈົ້າເນາະ. ແບບນີ້ກໍເປັນຕາຈະເອົາໄປກິນອັນບຸບເຟຢູ່ ແບບນີ້ກິນເກັ່ງ ກັບນ້ອງປາເຢ້ຍນີ້ຄືກັນ ນ້ອງປາເຢ້ຍກໍກິນໄດ້ເລື້ອຍ ໆ. ນ້ອງບົວລອຍກິນເກັ່ງໆ ແຕ່ ຄົນດຽວແບບນີ້ບໍ່ພໍກິນ. ໂອ້ໂຫ ກິນເກັ່ງຫັ້ນລະດີແລ້ວ. ນ້ອງອັນນີ້ ນ້ອງໝໍນີ້ ທີ່ນຳນ້ອງກັບນ້ອງຫຼ້າກັບນ້ອງ ສ່ວນຫຼາຍເຮົານີ້ກິນເກັ່ງ ຄົນໝູ່ນີ້ກໍມີນ້ອງໝໍນ້ອຍຫັ້ນແຫຼະ. ນ້ອງໝໍນ້ອຍນີ້ກິນເຜັດກໍເຜັດ ກິນນີ້ຫຼາຍ ຄົນດຽວກິນກໍກິນໝົດ. ເຟີນີ້ສອງຖ້ວຍກໍກິນໝົດ ສາມຖ້ວຍກິນໝົດເລີຍ. ຂອງປ້າກິນບໍ່ໝົດກໍກິນໝົດເລີຍ. ມານະ ຖ້າອ້າຍເພິ່ນເວົ້າແບບນີ້ກໍຕ້ອງໄດ້ນີ້. ບອກວ່າຈັ່ງໃດ? ວ່າ ເອົາ 3 ໂມງຫັ້ນນະ ດຽວເອື້ອຍຊິໃຫ້ເຂົາເຈົ້າແປໃຫ້. Hai tia, giờ sáng mà mình nhủa chê, hai có ê, các tụi chị hai tia, giờ tia tao ê, giờ tia các mà mình nhủa, giờ các chẳng mà mình tao ăn chê các tụi chị ê, mấy tụi nhu, chụp phải tụi tử. Ê, chắc là hụt đi, thả bé thả kỳ đá ê, chê những cái mua nè. ອັນນັ້ນຕິ ອັນມັດແຂນຫວາ? ເອີ ເອີ ກໍຄື ແມ່ນຳຊອກຊື້ໃຫ້ລູກຫັ້ນນະ. ເອີ ກໍຄືເຮັດຂວັນຫັ້ນແຫຼະໄປເນາະ. ເຮັດຂວັນມັດແຂນ. ຊິເອົາງົວໄປ ຖ້າວ່າໄດ້ລູກແທ້ນະ ແລ້ວເຂົາກໍໄດ້ແນ່ນອນ. ໂມງນີ້ເຂົາກໍ ເອົາງົວທີ່ຊື້ມາ. ເອີ ກໍໄດ້ແນ່ນອນນີ້. ເວົ້າຈົ່ມເອງເລີຍ ເວົ້າເອງເລີຍ ບໍ່ຖ້າໄປຈົ່ມຢູ່ໃສເລີຍ. ເອີ ເວົ້າເລີຍ ເວົ້າເອງເລີຍ ເຂົາວ່ານະ. ນ້ອງເສັງຫົວເລີຍ ປາເຢຍຄືມາຮູ້ດີແທ້ ປາເຢຍນີ້ ຮູ້ດີ. ນ້ອງກໍເຫັນເຂົາອັນເວົ້າຫຼາຍຄົນແລ້ວເດ້. ແມ່ນ້ອງກັບແມ່ນ້ອງປາເຢຍກໍເຮັດ. ເອີ ຍັງມີຜູ້ຊາຍ. ອໍ ແລ້ວຈຶ່ງໄດ້ອັນ ລູກຊາຍ. ເຂົາກໍວ່າແທ້ໆບໍ່ມີລູກຊາຍເລີຍ ແທ້ບໍ່ມີລູກຊາຍເລີຍ. ເຂົາກໍວ່າຖ້າໄດ້ລູກ ພໍ່ຂ້ອຍ ພໍ່ນ້ອງປາເຢຍວ່າ ຖ້າມີລູກຊາຍຄົນໜຶ່ງແລ້ວຊິເອົາໝູໄປມັດ ຕອນເກີດໄດ້ 3 ມື້ນະ ຊິເອົາໝູໄປ ອັນ ນ້ອງປາເຢຍ ນ້ອງປາເຢຍເວົ້າພາສາລາວບໍ່ໄດ້ ບໍ່ແມ່ນຕິ ເວົ້າອັນທີ່ຮູ້ປີບໍ່ໄດ້ນະ. ມັດແຂນ ເອີ້ນຂວັນຫັ້ນແຫຼະ. ເອີ ເອີ ຊິເອົາໝູໄປເຮັດແລ້ວມີແທ້ ໆ. ເຮັດຢູ່ໃສບັດນີ້? ເຮັດຢູ່ເຮືອນເຈົ້ານີ້ລະ? ກໍເຮືອນນີ້. ເອີ ໃຫ້ເຂົາເຈົ້າມາເຮັດ ແຕ່ວ່າຄ່າໝູເນາະ. ຄ່າໝູເຮັດ ຄ້າຍໆກັບບະຫັ້ນແຫຼະເນາະ. ພາສາລາວກໍເອີ້ນວ່າບະຫັ້ນແຫຼະ ຄ້າຍໆກັນ. ມີ ນ້ອງກ້າມີຜູ້ບ່າວມາຫຼິ້ນທຸກຄືນເລີຍ. ນ້ອງກ້າຄືຫົວອາລົມດີແທ້. ຜູ້ບ່າວວ່າ ຄືນນີ້ມາຫຼິ້ນນຳເດີ ແລ້ວກໍດີໃຈ ແລ້ວກໍຫົວແຫຼະ. ເອົາໄປດູ ຍັງໂສດ ເດີ ຍັງໂສດ ແຕ່ວ່າຜູ້ບ່າວມາຫຼິ້ນທຸກຄືນເລີຍ. ນ້ອງຍັງບໍ່ມີຄົນມາຫຼິ້ນນຳ. ນ້ອງນີ້ ນ້ອງນີ້ນະ ບໍ່ມີນະ. ນ້ອງນີ້ຢາກມີຄົນ ນ້ອງເບິ່ງທາງຍັງບໍ່ມີຄົນມາເລີຍ. ມີແຕ່ໝາ ມີແຕ່ໝາມາກິນເຂົ້າ. ນີ້ໝາມາຂອງແທ້ເດ້ນີ້ ບໍ່ເອົາເດ້ດຽວນີ້. ອັນເອື້ອຍບໍ່ເຊື່ອພວກເຈົ້າແລ້ວ ເທື່ອໃດກໍວ່າໂສດໆ ຈັກໜ້ອຍແລ້ວວ່າ ເອົາຄັກ. ເອີ ເອີຍຟາມ ເຊື່ອນ້ອງ ເຊື່ອນ້ອງ ນ້ອງເຊັງແລະນ້ອງກ້ານີ້ບໍ່ແນ່ໃຈ ນ້ອງຄົນດຽວ ນ້ອງອັນບໍ່ມີຜູ້ບ່າວແທ້ໆ. ເອີ ໂທລະສັບກໍບໍ່ມີ ບໍ່ມີຜູ້ບ່າວຊິ ຜູ້ບ່າວໂທລະສັບ ຜູ້ບ່າວເຕັ້ນ ນ້ອງໄປຢ້ຽມ. ບໍ່ ມີຜູ້ບ່າວ ແຕ່ວ່ານ້ອງກໍບໍ່ໄດ້ວ່າແມ່ນແຟນ. ເອີ ມີຜູ້ບ່າວ ແຕ່ມີຜູ້ບ່າວ ແຕ່ວ່າໝູ່ ແຕ່ໝູ່ຜູ້ຊາຍ. ມີເຫດຜົນ ມີໝູ່ແຕ່ ມີໝູ່ແຕ່ນ້ອງກໍມີໝູ່ຜູ້ຊາຍ. ມີຜູ້ບ່າວ ແຕ່ວ່າບໍ່ແມ່ນຜູ້ບ່າວແຟນລະບໍ? ເອີ ແມ່ນຜູ້ບ່າວ ອັນ ແມ່ນຜູ້ບ່າວເປັນໝູ່ເພື່ອນຊື່ນະ. ເອີ ນີ້ນ້ອງເວົ້າມີເຫດຜົນເດ້ນ້ອງເຊັງ ຖຽງຄວາມບໍ່ໄດ້ເດ້. ຍອມແພ້ກໍໄດ້. ຍອມແພ້ກໍໄດ້ນະ. ໂອ້ ໝົດເສີຍເນາະ ກິນໄປກິນມາ. ສຸດຍອດເລີຍ ນ້ອງປາເຢຍກັບນ້ອງອັນ ເກືອເລີຍ. ນ້ອງກໍວ່າເຮົາສອງຄົນເປັນຄົນ ສາຍກິນນະ ນະ. ຖ້າກິນໄດ້ແບບນີ້ນະ ຜູ້ບ່າວພາໄປກິນ ຜູ້ບ່າວນີ້ ຢ້ານຈົນຢ້ານ ອີ ຢ້ານແລ້ວ. ຜູ້ບ່າວມາເບິ່ງ ໄປບ່າວກ່ອນ ຜູ້ບ່າວກ່ອນ ໄອ້ເພິ່ນກັບໄອ້ພັນນະ. ເອີ ເບິ່ງແລ້ວນີ້ ໝູ່ຜູ້ເຈົ້າງານໄດ້ ຜູ້ບ່າວຢູ່ໂທລະສັບຂອງນ້ອງນະ ມັກໄປເບິ່ງອັນຄລິບທີ່ເຮົາຖ່າຍຫັ້ນນະ ໃຫ້ເພິ່ນຖ່າຍແລ້ວ ເຂົາມັກໄປເບິ່ງ ເຂົາວ່າຜູ້ນີ້ແມ່ນໄປ ຊື່ຂອງນ້ອງແມ່ນອາຈິນນະ ເຂົາ ອາຈິນ ເອີ ເຂົາກໍເຊີຍໄປກຸນ ອາຈິນ ອາຈິນນີ້ແມ່ນນ້ອງ ນີ້ແມ່ນນ້ອງບໍ່ ນີ້ແມ່ນອາຈິນບໍ່ລະນະ ເຂົາຖາມ ແມ່ນ ເຈົ້າແຕ່ ເຂົາເຫັນຄລິບອ້າຍໃນຄລິບອ້າຍ ແລ້ວກໍຖາມວ່າແມ່ນບໍ່ ແລ້ວນ້ອງກໍວ່າແມ່ນ ແລ້ວເຂົາວ່າຄືຖ່າຍຄລິບມ່ວນແທ້ນະ ເຂົາວ່າເຂົາຢາກຖ່າຍນຳແດ່ ໄປເປັນດາລາຢູ່ ເປັນດາລາແລ້ວ ຜູ້ຊາຍຫຼືຜູ້ຍິງ? ຜູ້ຊາຍຜູ້ຍິງ ຜູ້ຊາຍຜູ້ຍິງ ໄປບ້ານໃດ? ບ້ານແກງ ບ້ານຫຍັງກໍ ບ້ານຫ້ວຍສະແຍມກໍມີເດ້. ໂອ້ ບໍ່ຍາກ ຄັນເຂົາເຈົ້າຢາກອັນຖ່າຍ ຢາກເຂົ້າກ້ອງອ້າຍຫັ້ນ ແລ້ວອັນ ແລ້ວອ້າຍຊິໄປຫຼິ້ນນຳ ອ້າຍຊິໄປຫາ. ເຂົາກໍວ່າຄືມ່ວນແທ້ ເຂົາວ່າມ່ວນບໍ່? ເອີ ຢູ່ຫ້ວຍສະແງມບໍ່? ເອີ ແລ້ວກໍບ້ານແກງນຳ. ເອີ ເຂົາກໍວ່າຕອນນີ້ໄປເປັນດາລາແລ້ວເດ້ ເຂົາກໍເວົ້າຢອກແບບນີ້ ນ້ອງກໍວ່າຍັງບໍ່ໄດ້ເປັນເທື່ອ ເຂົາວ່າເປັນແລ້ວ. ເອີ ປາເຢຍຫຼາຍມື້ສຸດ ພາອ້າຍໄປຫຼິ້ນນຳແດ່ເດີ. ໂດຍ ໄປຫຼິ້ນນຳເຂົາເຈົ້າ ນຳໝູ່ເຈົ້າ ຄົນທີ່ເຂົາເຈົ້າອັນຢາກເຂົ້າກ້ອງນຳອ້າຍນີ້ນະ. ໂດຍ ໄປເຮົາກໍຫາແນວໄປເຮັດກິນນຳ ໄປຫຼິ້ນນຳເຂົາເຈົ້າເລີຍ ຖືວ່າໄປຜູກມິດຊະ. ນີ້ເດ້ ນ້ອງເສັງ ນ້ອງຫຼ້າ ນ້ອງປາເຢຍໄປກະທຳທ່າຊື້ໄກ່ໂຕສອງໂຕ ໄປນຳກັນເນາະ. ທຳທ່າຊື້ໄກ່ໄປຈັກໂຕສອງໂຕ ເຈົ້າເສັງແລ້ວລະໄປເນາະ. ບໍ່ເອົາເດ້ ເອື້ອຍວາງແຜນໃຫ້ ເນາະ ນ້ອງປາເຢຍເນາະ ເຈົ້າເຮັດໃຫ້ແລ້ວກັບນ້ອງອັນເສັງ ອັນເສັງແລ້ວ ແລ້ວລະເຮົາໄປຫຼິ້ນເນາະ. ຍັງບໍ່ແລ້ວຕິ ໃຫ້ປາເຢຍນີ້ ບໍ່ມີວັນແລ້ວ ຖ້າວ່າບໍ່ຍາກເວລາໄປນະ. ລັກໄປ ເອີ ຖ້າບໍ່ຍາກເວລາໄປແລ້ວແມ່ນບໍ່ໄດ້ໄປດອກເນາະ ໄປຖ່າຍແລ້ວວຽກແລ້ວງານຄືຊິບໍ່ໄດ້ໄປດອກ. ນີ້ ຈັກໜ້ອຍເຈົ້າປູກໝາກເດືອຍແລ້ວ ແລ້ວເຈົ້າກະໄດ້ໄປເຮັດໄຮ່ເຂົ້າອີກແມ່ນບໍ່? ຫຼັງຈາກທີ່ແລ້ວໄຮ່ເຂົ້າປຶບ ເຈົ້າກໍຕ້ອງໄດ້ໄປເສຍຫຍ້າແລ້ວບັດນີ້. ຫຼັງຈາກເສຍຫຍ້າແລ້ວ ແລ້ວເຈົ້າກໍກັບໄປ ເອີ ກໍໄປເຮັດບ່ອນເກົ່າບ່ອນນີ້ບ່ອນນັ້ນ ແລ້ວກໍບໍ່ວ່າງ. ວຽກຫຼາຍເນາະ ຖ້າຊິໃຫ້ວ່າງນີ້ຄືຊິເປັນໄປບໍ່ໄດ້. ຄັນບໍ່ຍາດເວລາໄປນີ້ຄືຊິບໍ່ໄດ້ໄປ. ຄົນໜ້ອຍເນາະ. ມີແຕ່ສາມຄົນແມ່ນບໍ່? ມີແຕ່ເຈົ້າ ພໍ່ເຈົ້າ ແມ່ເຈົ້າ. ປາເຊຍນຳ. ປາເຊຍ ປາເຊຍເອົາອາວີ ເອົາເກົາຊື້ເດ້ ເອົາອາວີກໍໄດ້. ເກົາຊື້ຊິເອົາໄດ້ ເກົາຊື້ເອົາບໍ່ໄດ້. ເອົານ້ອງກາໄປໃສ ໄປລົມໂທລະສັບແລ້ວ. ເດ້ໆ ຜູ້ບ່າວວ່າຄືນນີ້ມານຳເດີ. ມີໂອກາດໄປເນາະ. ໂດຍ ພາອ້າຍໄປຫຼິ້ນນຳແດ່ ອ້າຍກໍຢາກໄປຄືກັນ ບ້ານຫ້ວຍສະແງມ ບໍ່ເຄີຍໄປຈັກເທື່ອ. ໄປທາງໃດຫວາ? ໄປທາງ ບໍ່ແມ່ນ ໄປທາງ ມມ ຢູ່ອັນໂຮງຮຽນ ມຊ ໄຊຍະຫັ້ນນະ. ໄປທາງ ມຊ ໄຊຍະໄປ. ໄປທາງເມືອງໄຊສະຖານບໍ່? ເອີ ຫ້ວຍສະແງມ ເຂົ້າໄປເລິກບໍ່? ໄກບໍ່? ໄກໜ້ອຍໜຶ່ງ ໄປ 1 ຊົ່ວໂມງນີ້ແຫຼະ. ໂອ້ ໄກ. ໄປທາງໄຮ່ ບ່ອນຂ້ອຍໄປໄຮ່ບັກຄຳໂຊງຫັ້ນນະ. ໄປທາງນັ້ນນະ ຫ້ວຍສະແງມ. ຕ້ອງຫາລົດໄປດີໆ. ອັນນັ້ນເປັນໝູ່ບ້ານເຜົ່າມົ້ງເຕ. ບ້ານໃຫຍ່ຢູ່ບໍ່? ເຈົ້າເຄີຍໄປບໍ່? ຄືບ້ານນີ້ແຫຼະ. ປະມານຈັກຫຼັງຄາ ຮອດບໍ່ 100? ຮອດ. ຫ້ວຍສະແງມນີ້ແມ່ນໝູ່ຜູ້ຊາຍຫຼືໝູ່ຜູ້ຍິງ? ຜູ້ຊາຍຜູ້ຍິງເດ້. ໂອ້ ຈັກໜ້ອຍເຂົາຊິເວົ້າວ່າ ອູ້ ຈຸມນີ້ມາຫາຫຼິ້ນຜູ້ບ່າວຢູ່ນີ້ແຫຼະ. ເຂົາກໍບໍ່ວ່າ ເຂົາເຂົ້າໃຈວ່າ ອັນ ສະໄໝນີ້ໄວລຸ້ນແລ້ວກໍມີໝູ່ຜູ້ຊາຍ. ມັນໝົດຍຸກແລ້ວເນາະ. ມັນໝົດຍຸກແລ້ວ ຜູ້ຍິງໄປຫຼິ້ນນຳຜູ້ຊາຍກໍເປັນເລື່ອງປົກກະຕິ ບາງທີມັນເປັນໝູ່ກັນເດ້. ເຂົາບໍ່ໄດ້ເອີ້ນວ່າຜູ້ຍິງມາຫາຜູ້ບ່າວ. ມັນບໍ່ຄືສະໄໝກ່ອນ ສະໄໝລຸ້ນພໍ່ແມ່ເຮົາລະ ອັນຜູ້ຍິງໄປຫຼິ້ນນຳຜູ້ຊາຍບໍ່ໄດ້ເນາະ. ເຂົາເຈົ້າຊິຖື ຕ້ອງໃຫ້ຜູ້ຊາຍມາຫຼິ້ນນຳຢ່າງດຽວ. ເອີ ສະໄໝນີ້ເຂົາຫຼິ້ນນຳກັນເປັນໝູ່ເພື່ອນຊື່ ບໍ່ເປັນຫຍັງ ບໍ່ມີບັນຫາ. ສະໄໝຄູ່ມື້ນີ້ໂລກມັນເປີດກວ້າງແລ້ວ ມັນໝົດຍຸກ ໝົດຍຸກແລ້ວທີ່ເຮົາຊິຢູ່ໃນອັນເຕົ່າໃນກະລາ ໝົດຍຸກເຕົ່າ ໝົດຍຸກໄດໂນເສົາແລ້ວແຕ່ ໝົດຍຸກໄດໂນເສົາແລ້ວ. ເຂົາກໍ ສ້າງຂີ່ຈະລວດແລ້ວ ບໍ່ແມ່ນຕິ? ແມ່ນ ສ້າງຂີ່ເຄື່ອງບິນມີແລ້ວ ຊຸມື້ນີ້. ຫຼາຍໆຄົນເຫັນເຂົາກໍວ່າ ນີ້ແມ່ນນ້ອງ ເຂົາເຈົ້າເຫັນ ເຂົາເຈົ້າເບິ່ງຄລິບອ້າຍເຕະ. ເບິ່ງ ເຂົາເຈົ້າເຫັນ ເບິ່ງຢູ່ຢູທູບ. ຂົາເຈົ້າເຫັນຊອງໄອໂຟນເລີຍເນາະ. ພວກມື້ນັ້ນຂ້ອຍລົງອັນສາສະໜາໃຫ້ເພິ່ນ ກໍເພິ່ນເຫັນນະ ລາວກໍໄປເບິ່ງຕະຫຼອດ ລາວວ່າເຂົ້າຢູທູບກໍເຫັນ. ເຂົາເຫັນໃນຢູທູບບໍ່? ເອີ ເຫັນໃນຢູທູບ. ຜູ້ໃດ? ຜູ້ບ່າວລາວນີ້ ແຟນນີ້ ເພິ່ນວ່າເຊັງນີ້ ພວກ ຜູ້ນັ້ນລະ ຜູ້ນັ້ນລະ. ຜູ້ອັນ ຜູ້ທີ່ຄົບໄດ້ 2 ປີນີ້ ຜູ້ນັ້ນເດ້. ຜູ້ນັ້ນລະ. ອ້າວ ເອື້ອຍປ້າບໍ່ເຫັນ ໄປເຫັນຕອນໃດ? ອ້າຍເພິ່ນເຫັນເດ້. ຫຶ ອ້າຍເພິ່ນບໍ່ເຄີຍເຫັນ. ອັນນ້ອງອັນຕັດຄລິບອັນໃນນັ້ນລາວ. ອໍ ເຫັນຊັ້ນນະ ຄັນນັ້ນລະເຫັນ. ອໍ ລາວກໍມາຄອມເມັນຢູ່ບໍ່? ບໍ່ຄອມເມັນ ແຕ່ວ່າລາວໄປເບິ່ງຊຸບ. ລາວໄປເບິ່ງ ເພາະວ່ານ້ອງເອົາສະຖານະອັນນຳ ອັນເອົາວິດີໂອເຮົາໃນຢູທູບ ມັນມີຊື່ຊ່ອງຕິດມາ ຄືນ້ອງກ້າເຮັດຫັ້ນນະ ແລ້ວເຂົາເຈົ້າເຫັນ ເຂົາເຈົ້າກໍເລີຍເຂົ້າຕາມໄປເບິ່ງ. ເອົາ ຕອນນັ້ນນ້ອງບໍ່ໄດ້ເຂົ້ານີ້ ນ້ອງເຫັນນ້ອງຈີນເຂົ້ານີ້ ລາວວ່າສົ່ງໃຫ້ລາວເບິ່ງເດ້ ນ້ອງສົ່ງໄປໃຫ້ລາວຕົວນີ້. ແຕ່ຕອນນັ້ນເຈົ້າຍັງບໍ່ໄດ້ເຂົ້າກ້ອງ. ເຂົາກໍວ່າ ຕອນນີ້ນ້ອງ ຍັງບໍ່ໄດ້ຫຼິ້ນ. ໝູ່ໜຶ່ງຄົນເຫັນ ອັນໜຶ່ງຄົນອັນນັ້ນ ເຂົາບອກ ແຊ ແນະນຳກັນໄປເລື້ອຍໆ. ເອີ ເຂົາແຊ. ແຕ່ວ່າເຂົາໜ້າຊິບໍ່ກົດຕິດຕາມເຈົ້າດອກ ຂ້ອຍເວົ້າແທ້. ເອີ ບາງຄົນເຂົາກົດເດ້. ສ່ວນຫຼາຍເຂົາບໍ່ໄດ້ມີຈີເມວເປັນຂອງຕົວເອງ ກົດຕິດຕາມ. ຈີເມວຮ້ານ ຈີເມວຮ້ານສາມາດໃຫ້ ເຂົາກໍກົດ ບາງຄົນກໍກົດ. ເຂົາກໍວ່າອັນ ເຮົາແຊ ເອີ ແຊໄປຢູ່. ເອີ ແຊໄປໃຫ້ກຸ່ມໝູ່ຂອງນ້ອງ ແລ້ວເຂົາກໍວ່າເຂົາຢາກເບິ່ງ ແລ້ວນ້ອງກໍແຊໄປໃຫ້ເຂົາເບິ່ງເດ້. ເປັນໃດຊິເຈົ້າ ເວລາອ້າຍຖ່າຍຄລິບ ຊິເຈົ້າອາຍບໍ່ຢູ່ໃນກ້ອງອ້າຍ? ເອີ ບໍ່ອາຍເນາະ ເປັນຕົວ ບໍ່ອາຍແລ້ວເນາະ. ເປັນຕົວຂອງຕົວເອງເນາະ ປ່ອຍຕົວເອງເປັນທຳມະຊາດເນາະ. ເອີ ບໍ່ເປັນຫຍັງ ອາຍຊິໄດ້ຫຍັງເນາະ. ເຂົາຊິຮັບໄດ້ກໍຮັບ ບໍ່ຮັບບໍ່ໄດ້ກໍຢ່າ. ແມ່ນ ຄົນເຮົາຖ້າເຂົາມັກເຮົາ ເຂົາຕ້ອງຮັບເຮົາໄດ້. ຖ້າເຂົາຊິຮັກ ຍ່ຽວໃສ່ບ່ອນເຂົາກໍຮັກ. ຖ້າຄົນເຂົາຊິຮັກ ຢູ່ຊື່ໆເຂົາກໍຮັກ ມັນຊິເປັນແນວນີ້. ແນວໃດວະ ລືມລະ. ບາງຄົນ ເອີ ຄິດອອກລະ ບາງຄົນນີ້ ເວລາເອົາຮູບຕົວເອງລົງໃນເຟສບຸກນີ້ ເອົາແຕ່ຮູບງາມໆແມ່ນບໍ່? ເວລາເອົາວິດີໂອລົງ ເອົາແຕ່ອັນທີ່ມັນມີຟິວເຕີ. ໄປເຫັນຕົວຈິງບໍ່ຕົງປົກ. ບັດພໍໄປເອົາເຫັນຕົວຈິງແລ້ວບໍ່ຕົງປົກເລີຍ ແບບນັ້ນເປັນຕາອາຍກວ່າ. ຖ້າເຮົາຄົບກັນແບບໂດຍທີ່ເຮົາເປັນທຳມະຊາດນີ້ ເຂົາຄົບກັນ ເອີ ເຂົາຮູ້ແລ້ວວ່າເຮົາເປັນຄົນແບບນີ້ເນາະ. ເຮົາໜ້າຕາຜິວພັນເຮົາເປັນແບບນີ້ນະ ເຂົາຮັກເຮົາໄດ້ ຄົບມັນແບບນັ້ນມັນຍືນຍົງກວ່າ ເພາະວ່າເຂົາຮັກເຮົາທີ່ໂຕເຮົາ ບໍ່ໄດ້ຮັກເຮົາທີ່ລຸກ ສີຜິວພາຍນອກແບບນີ້ນະ. ມັນຊິເປັນອັນນັ້ນດີແລ້ວ ບໍ່ຕ້ອງອາຍດອກ. ທີແລກອ້າຍກໍຊ້ຳອາຍຄືກັນ ແລ້ວຫຼັງໆມາແລ້ວຈັກຊິອາຍ. ເບິ່ງກົງເບິ່ງ ເອົາເລົ່າ ບໍ່ຕ້ອງອາຍ. ນ້ອງຍອມແພ້ແລ້ວ. ມັນຄືຄວາມຈິງ ຄວາມຈິງເປັນສິ່ງທີ່ບໍ່ ໜ້າອາຍ. ນ້ອງກໍມາກິນຄືກັນແລ້ວ. ຖືວ່າໝົດສ່ຳນີ້ ຊິເຈົ້າກິນໄດ້ສ່ຳນີ້ຖືວ່າຫຼາຍແລ້ວ ຖືວ່າໝົດແລ້ວນີ້. ຄົນເຕັ້ນບໍ່ເປັນ. ກິນນີ້ເພິ່ນລະຟ້ອນເນາະ ກິນນີ້ເພິ່ນລະເຕັ້ນ. ເອີ ມື້ນີ້ເຮົາເຕັ້ນເນາະ. ເອີ ກໍຍັງຊິພາເຕັ້ນ. ໂນສັ່ງ ເຈັບຂາ. ສັ່ງແຕ່ຕອນນຳ ສັ່ງມາເຕັ້ນລັງເກັ່ງ. ໂອເຄ ໝົດພີ່ນ້ອງເອີຍ. ເວົ້າເພິ່ນໄປເຜີໜ້ອຍດຽວ ໄປຫຼິ້ນເຮືອນ. ບ້າ ມັນເຂົາຄິດວ່ານ້ອງມີລູກແລ້ວ. ເທື່ອນີ້ແຫຼະໝົດ. ກຽມໄປເສງ ກຽມໄປເສງຈັກຄູ່? ສາມ. ສາມມື້ໃສ່ສາມຄູ່ເນາະ. ໂອ້ໂຫ ໃສ່ມື້ລະຄູ່ເລີຍ. ເອີ ຖົງໜຶ່ງພໍດີ ເສື້ອຜ້າໜ້າແພ. ໄດ້ຫ້ອງນອນແລ້ວບໍ່? ໄດ້ເຮືອນຢູ່ແລ້ວບໍ່? ຫຼືວ່າທ່ຽວເອົາ? ເອີ ໄປຂໍນອນນຳເຂົາເຈົ້າຢູ່ພຸ້ນ. ທ່ຽວເອົາບໍ່ໄຫວ ຝົນຕົກເນາະ. ນ້ອງໃກ້ຊິເສງແລ້ວເດ້. ເຄື່ອງນີ້ກໍເປັນເຄື່ອງຕຽມໄປນອນພຸ້ນພີ່ນ້ອງເອີຍ ນອນຢູ່ໃນເມືອງ. ສະບາຍດີນ້ອງ ອັນນີ້ໄປໃສຫັ້ນ? ມາແຕ່ໃສ? ມາພີ້ກ່ອນ ມາໄວ ມາພີ້ ມາພີ້. ນ້ອງອານີເດ້ນີ້ ອ້າຍຊິເອົາຂະໜົມໃຫ້ ເອົາ. ນ້ອງມາລີເດ້ ມີນາໄປໃສ? ເດ້ ໃສມີນາ ເສື້ອຂຽວຫັ້ນປະ? ເອີ ມີນາຂີ້ຄຸຍແທ້ ມີນານີ້ ຍ່າງກາຍເລີຍ. ນ້ອງອານີ. ໂອເຄເນາະພີ່ນ້ອງເນາະ ບ່າວເພິ່ນກໍຊິໄດ້ຕຽມຕົວອຳລາພາຈາກນ້ອງໆທັງສີ່ຄົນລະເດີ. ບໍ່ໄດ້ຢາກເມືອເລີຍ ບໍ່ໄດ້ຢາກໄປເລີຍ. ຍັງຢາກຢູ່ນຳຊິເຈົ້າຄືເກົ່າຫັ້ນແຫຼະ ແຕ່ວ່າອ້າຍຕ້ອງເມືອເນາະ ເພາະວ່າມັນຄ່ຳມັນມືດແລ້ວ. ເປັນຈັ່ງໃດ ບໍ່ຢາກໃຫ້ເມືອບໍ່? ບໍ່ຢາກໃຫ້ເມືອກໍບໍ່ເມືອໄດ້ຊະ. ນ້ອງໆ ສີ່ສາວເນາະ. ໂອເຄ ອ້າຍເມືອກ່ອນເດີ ແລ້ວເຈີກັນໃໝ່. ນ້ອງຟາມ ນ້ອງປາເຢຍ ນ້ອງກາ ແລ້ວກໍນ້ອງອາເຊັງເນາະ ຊິໄດ້ເມືອແລ້ວ ອຳລາພາຈາກລະ. ຫຼັງຈາກນີ້ເອົາໄວ້ເຈີກັນໃນມື້ໜ້າພີ່ນ້ອງເອີຍ. ສຳລັບມື້ນີ້ເພິ່ນກໍຕ້ອງຂໍກ່າວຄຳວ່າສະບາຍດີເນາະ. ສະບາຍດີເດີທຸກຄົນເດີ ສະບາຍດີ ບາຍບາຍ. Xav hais lus xav yog koj tus thiab.